ອະນຸໂມທະນາຄາຖາສະຫຼອງສັດທາ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພະມຸນີນາດເຈົ້າພະອົງໃດ ຜູ້ຊົງກະທຳກຳອັນກະທຳໄດ້ຍາກຢ່າງຍິ່ງ, ພະອົງຊົງສະຫຼະເວລາສັ່ງສົມອົບຮົມພະບາລະມີ ນັບໄດ້ຫຼາຍໂກຕິກັບເພື່ອປະໂຫຍດແກ່ຊາວໂລກ. ຂ້າພະເຈົ້າຂໍນ້ອມໄຫວ້ພະມຸນີນາດເຈົ້າພະອົງນັ້ນດ້ວຍສຽງເກົ້າ. ຂໍນ້ອມໄຫວ້ແດ່ພະທຳອັນເປັນທຳທີ່ພະມຸນີນາດເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍໂອກາດກ່າວທຳມະ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ທາງຄະນະເຈົ້າພາບເຈົ້າສັດທາ ເໝິດສູ່ຜູ້ສູ່ຄົນທີ່ໄດ້ສະຫຼະເວລາມາຮ່ວມກັນບຳເພັນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ຍະຖາປິ ຈັນໂທ ວິມະໂລ ຂັດສັງ ອາກາສະທາຕຸຍາ ສັບເພ ຕາລະກະເນ ໂລເກ ອະພາຍາຕິໂຣຈາຕິ. ຕະເທວະ ສີລະສຳປັນໂນ ສັດໂທ ປຸລິສະປຸກຄະໂລ ສັບເພ ມັດສະລິໂນ ໂລເກ ອະພາຍາຕິໂຣຈາຕິ. ຈາເຄນະ ອະຕິໂຣຈາຕິ. ຍະຖາປິ ເມໂຄ ທະນະຍັງ ວິຊຊຸມາລີ ສະຕະກະກຸ ທະລັງ ນິນນັນຈະ ປູຣະຕິ ອະພິວັດສັງ ວະສຸນທະລັງ ເອວັງ ທັດສະນະສຳປັນໂນ ສຳມາສຳພຸດທະສາວະໂກ ມັດສະລິງ ອະທິຄັນຫາຕິ ປັນຈັດຖາເນຫິ ປັນດິໂຕ. ອາຍຸນາຍາສະສາ ເຈວະ ວັນເນນະຈະ ສຸເຂນະຈະ ສະເວ ໂພຄະປະລິພະຍຸນໂຫ ເປຈະ ສັກເຂ ປະໂມທະຕິ. ຄາຖານີ້ ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ ປາລົບເລື່ອງຜົນຂອງການໃຫ້ທານ. ແຕ່ກ່ອນອື່ນໝົດກະຂໍອະນຸໂມທະນາບຸນນຳແມ່ອອກເຕົ້າ ປ້າມິ້ງເນາະ ພ້ອມດ້ວຍພໍ່ແມ່ພີ່ນ້ອງເພື່ອນມິດສະຫາຍທີ່ມາຈາກທິດຕ່າງໆ ໂດຍສະເພາະແລ້ວມື້ນີ້ກະພີ່ນ້ອງໂພນຕ້ອງເນາະ ທີ່ໄດ້ຮ່ວມແຮງຮ່ວມໃຈກັນມາເປັນເຈົ້າພາບເຈົ້າສັດທາ ນຳຜ້າກະຖິນມາຖວາຍຢູ່ທີ່ວັດບ້ານໂພນຕ້ອງ ທີ່ມີຄູບາອາຈານໄດ້ຈຳພັນສາຢູ່ຄົບໄຕມາດ. ອາດຕະມາເວົ້າເລື້ອຍໆວ່າ ບຸກຄົນຜູ້ມີສັດທາເທົ່ານັ້ນຈຶ່ງຈະສາມາດແບ່ງປັນໃຫ້ທານ, ສາມາດຈະເລີນກຸສົນໄດ້. ບໍ່ແມ່ນຄົນມີເງິນ. ຄົນມີເງິນກໍບໍ່ແນ່ວ່າຈະແບ່ງປັນໃຫ້ທານໄດ້ຫຼືບໍ່. ສ່ວນຄົນມີສັດທາ ເຖິງບໍ່ມີເງິນກໍສາມາດເຮັດໄດ້. ແມ່ນບໍ່ແມ່ອອກເຕົ້າ? ເລາະຢູ່ຈັກທີບລະ ກ່ອນຈະໄດ້ເງິນມາເປັນເຈົ້າພາບກະຖິນ. ເຫັນຜູ້ໜຶ່ງກໍພຸ້ນ ຢູ່ຄຳມ່ວນ ບັດດຽວກໍຢູ່ເມືອງໝື່ນ ເມືອງເຟືອງພຸ້ນແຫຼະເນາະ. ສະແຫວງຫາຊັບເພື່ອທີ່ຈະໄດ້ມາແບ່ງປັນໃຫ້ທານ. ສະນັ້ນຄົນມີສັດທານັ້ນແຫຼະ ຈຶ່ງເປັນບຸກຄົນຜູ້ຍິນດີໃນການໃຫ້ ໃນການແບ່ງປັນໄດ້. ມື້ນີ້ພວກເຮົາເອງກໍຊື່ວ່າເປັນຜູ້ມີສັດທາ. ມີສັດທາແລ້ວຍັງບໍ່ພໍເດ້. ມີສັດທາແລ້ວບໍ່ປະໝາດພ້ອມ. ຄົນມີສັດທາແລ້ວຍັງປະໝາດຢູ່ ກະເຮັດກຸສົນໄດ້ຍາກເນາະ. ຖິງແມ່ນເຮົາຈະມີສັດທາແລ້ວກໍຕາມ ແຕ່ວ່າປະໝາດເລີນເລີ້ຢູ່ ກະເຮັດບຸນເຮັດກຸສົນໄດ້ຍາກ. ບາງຄົນມີສັດທາດີໆ ແຕ່ປະໝາດ ຜັດວັນປະກັນພຸ້ງ. ເຄີຍໄດ້ຍິນສຳນວນເນາະ ເຂົາວ່າຜັດວັນປະກັນພຸ້ງ. ມື້ນີ້ຍັງບໍ່ຟ້າວເຮັດ ມື້ອື່ນກ່ອນ ມື້ຮືກ່ອນ ອາທິດໜ້າກ່ອນ ເດືອນໜ້າກ່ອນ ປີໜ້າກ່ອນ ຜັດວັນປະກັນພຸ້ງໄປ. ສຸດທ້າຍແລ້ວ ສັດທາທີ່ເຄີຍມີກໍຫາຍໄດ້ເດ້. ໄອ້ສັດທາຂອງພວກເຮົາແຮ່ງເປັນສັດທາຫົວເຕົ້າຢູ່ແລ້ວແມ່ນບໍ່? ໄດ້ຍິນສຽງນີ້ ຄຳເວົ້ານີ້ ໄດ້ເຫັນພາບນັ້ນ ໄດ້ກິ່ນນີ້ ໄດ້ລົດຊາດອັນນັ້ນ ອາລົມເຂົ້າມາກະທົບທາງທະວານຕ່າງໆ ເຮັດໃຫ້ສັດທາຂອງພວກເຮົາເສຍຫາຍໄດ້. ເພາະສະນັ້ນ ມີສັດທາແລ້ວຍັງບໍ່ພໍ ກໍຕ້ອງເປັນຜູ້ບໍ່ປະໝາດພ້ອມ. ມີຄາຖາຄາຖາໜຶ່ງເພິ່ນເວົ້າເອົາໄວ້ ກະເປັນຄາຖາທີ່ໜ້າຟັງ. ອະໂມຄັງ ທິວະສັງ ກະຍິລາ ອັບເປນະ ພະຫຸເກນະ ວາ ຍັງຍັງ ວິວະຫະເຕ ລັດຖິ ຕະທູນັງ ຕັດສະ ຊີວິຕັງ. ແປວ່າ ບຸກຄົນຄວນເຮັດຄືນວັນໃຫ້ເປັນຄືນວັນທີ່ບໍ່ເປົ່າປະໂຫຍດ ດ້ວຍການຕາມຈະເລີນກຸສົນ ໜ້ອຍແດ່ຫຼາຍແດ່ ຕາມກຳລັງ. ເພາະວ່າຄືນວັນລ່ວງໄປ ລ່ວງໄປ ອາຍຸຂອງສັດທັງຫຼາຍກະສັ້ນເຂົ້າໄປນຳ ເພິ່ນວ່າ. ຄືນວັນໜຶ່ງໆນີ້ນະ ມັນຄວນຈະມີປະໂຫຍດເດີ. ຄວນຈະບໍ່ເຫຼວເປົ່າດ້ວຍກຸສົນຄຸນງາມຄວາມດີ ຫຼາຍແດ່ໜ້ອຍແດ່ນັ້ນແຫຼະ. ຢ່າໃຫ້ຄືນວັນມັນເຫຼວເປົ່າ. ເພາະວ່າຫຍັງລະ? ເພາະວ່າຄືນວັນຜ່ານໄປ ຄືນວັນຜ່ານໄປ ອາຍຸຂອງເຮົາກໍສັ້ນລົງ ສັ້ນລົງ. ພວກຖົມປີນີ້ກໍ 70 ແລ້ວເນາະ. ແລ້ວສີ່ຄົນ 74 75 ແລ້ວບໍ? 73 ແລ້ວເນາະ. 73 74 ແລ້ວ ມັນໜ້ອຍເຂົ້າເລີຍເດ້ນີ້ເດ້. ໜ້ອຍເຂົ້າ ໜ້ອຍເຂົ້າເນາະ. ເໝືອນກັບຄົນທໍຜ້າ ເພິ່ນວ່າ. ສົມມຸດວ່າເຮົາຊິທໍຜ້າໄປຂາຍນີ້ 10 ແມັດ ທໍໄດ້ 1 ແມັດ ມັນເຫຼືອ 9 ແມັດ ຕ້ອງທໍອີກແມ່ນບໍ່? ຄັນທໍໄປໄດ້ 9 ແມັດເດ້ ແມ່ອອກສົມມາລີ ເຫຼືອແມັດດຽວເດ້ ທີ່ຈະຕ້ອງທໍນີ້. ອາຍຸຂອງພວກເຮົາຄືກັນ ຫຼາຍຂຶ້ນ ຫຼາຍຂຶ້ນນີ້ນະ ມັນບໍ່ແມ່ນສັນຍານວ່າເປັນຄວາມດີ ມັນສັນຍານວ່າເຮົາໃກ້ຄວາມຕາຍແລ້ວ ແມ່ນບໍ່? ໃກ້ຄວາມຕາຍແລ້ວ. ເມື່ອເຈົ້າໃກ້ຄວາມຕາຍເຂົ້າໄປແລ້ວ ຖ້າຫາກວ່າເຈົ້າຍັງປະໝາດເລີນເລີ້ຢູ່ ຄືນວັນຜ່ານໄປ ຜ່ານໄປ ຜ່ານໄປ ປະໂຫຍດບໍ່ເກີດຂຶ້ນເລີຍ ມັນກໍເປົ່າປະໂຫຍດ. ຊີວິດນີ້ກໍເປົ່າປະໂຫຍດ. ຈະລະໂຕ ຜູ້ທີ່ໄປຢູ່, ຕິດຖະໂຕເຈວະ ແມ້ແຕ່ຜູ້ຢືນຢູ່ກໍຕາມ, ອາສີນະສະຍະນັດສະວາ ຜູ້ນັ່ງຫຼືຜູ້ນອນຢູ່ກໍຕາມ. ເພິ່ນບອກວ່າ ອຸເປຕິຈະຣິມາຣັດຕິ ນະເຕກາໂລປະມັດຊິຕຸງ. ຈະຣິມາແປວ່າທີ່ສຸດ, ຣັດຕິແປວ່າຄືນວັນ, ຄືນວັນອັນເປັນທີ່ສຸດ ໝາຍເຖິງຄວາມຕາຍ. ມື້ສຸດທ້າຍຂອງເຈົ້ານີ້ນະ ເພິ່ນວ່າ ກ້າວເຂົ້າໄປ ກ້າວໃກ້ແລ້ວໃກ້ອີກ ໃກ້ແລ້ວໃກ້ອີກ ເຊິ່ງບຸກຄົນຜູ້ຢືນຢູ່ກໍຕາມ, ຍ່າງຢູ່ກໍຕາມ, ນັ່ງຢູ່ກໍຕາມ, ນອນຢູ່ກໍຕາມ. ຢືນຢູ່ກໍຕາຍໄດ້ ຖືກບໍ່? ຢືນຢູ່ກໍຕາຍໄດ້, ຍ່າງຢູ່ກໍຕາຍໄດ້, ນັ່ງຢູ່ກໍຕາຍໄດ້, ນອນຢູ່ກໍຕາຍໄດ້. ເພິ່ນເລີຍບອກວ່າ ອຸເປຕິຈະຣິມາຣັດຕິ. ຄືນວັນອັນເປັນມື້ສຸດທ້າຍ ຄືຄວາມຕາຍນີ້ນະ ມັນແລ່ນເຂົ້າໄປໃກ້ບຸກຄົນຜູ້ຍ່າງ ຜູ້ຢືນ ຜູ້ນັ່ງ ຜູ້ນອນຢູ່. ນະເຕກາໂລປະມັດຊິຕຸງ ເພາະສະນັ້ນແຫຼະ ທ່ານຈຶ່ງບໍ່ຄວນປະໝາດໃນຊີວິດ ໃນການເວລາ. ການເວລານີ້ບຸກຄົນບໍ່ຄວນປະໝາດເດີ ເພິ່ນວ່າ ບໍ່ຄວນປະໝາດ. ແມ່ອອກເຕົ່ານີ້ກໍປະໝາດຢູ່ເດ້ນີ້ນະ ເລື່ອນມື້ເດ້ເນາະ ກໍປະໝາດແລ້ວນີ້ນະ. ໂອ້ ໄປຮັບນິມົນນັ້ນ ແມ່ອອກສົມມາລີເອົາໄວ້ ແມ່ອອກສຳລີເນາະ ຮັບນິມົນແມ່ອອກສຳລີ 18 19 ຈື່ຜິດບາດນີ້. ບັດຮັບນິມົນທາງປາກເຊເອົາໄວ້ 19 20. 19 20 21 ມາເບິ່ງ ໂອ້ຍ ບໍ່ຖືກເລີຍເດນີ້ໄດ໋ ໄປເລື່ອນກ່ອນ ວັນທີ 20 21 22 ວ່າຊັ້ນ. ມັນມາເຊັກເບິ່ງ ບອກມື້ແມ່ອອກເຕົ່າກໍ 22 ມັນມາບໍ່ທັນ ເຮັດຈັ່ງໃດບາດນີ້? ແມ່ອອກເຕົ່າບໍ່ທັນແລ້ວເດ້ນີ້ນະ. ບໍ່ທັນກໍໄດ້ ຂະນ້ອຍ ປ່ຽນເປັນມື້ໃໝ່ໄດ້ ເພິ່ນວ່າ. ໂອ້ ປະໝາດເລີຍນີ້ເນາະ ປະໝາດ ເລື່ອນມື້. ໜ້າຈະຖວາຍ 22 ໃຫ້ແລ້ວຊະ. ແຕ່ວ່າກໍເລື່ອນມາມື້ໜຶ່ງ ແຕ່ຄວາມຈິງແລ້ວນະ ບຸນກຸສົນມັນເກີດຂຶ້ນໃນໃຈເພິ່ນ ນັບຕັ້ງແຕ່ມື້ເພິ່ນຄິດຢາກເຮັດແລ້ວ ແມ່ນບໍ່? ແຄ່ຄິດຢາກເຮັດ ບຸນມັນເກີດແລ້ວ. ແຕ່ວ່າຖ້າຄວາມພ້ອມຫຼາຍໆຄົນ ບຸນມັນເກີດມາຕະຫຼອດ ເກີດມາຕະຫຼອດ ຂົນຂວາຍ ອັນນີ້ກໍຊິເອົາໄປຖວາຍເດ້ ອັນນີ້ກໍຊິຫາໄປໃຫ້ວັດໃຫ້ວາໄດ້ ເປັນຕົ້ນນີ້. ບຸນມັນເກີດຕັ້ງແຕ່ມື້ເລີ່ມຄິດເນາະ ມັນເກີດແລ້ວບຸນ ຊື່ວ່າບໍ່ເຫຼວເປົ່າມາຕັ້ງແຕ່ມື້ຄິດແລ້ວນະ. ແຕ່ວ່າເຮົາເລື່ອນມາມື້ນີ້ກໍເພື່ອຄວາມພ້ອມ ຄວາມພ້ອມຂອງເຮົານຳ ຄວາມພ້ອມຂອງຄູບາອາຈານ ຄວາມພ້ອມຂອງຍາດພີ່ນ້ອງ ເພື່ອນກັນລະຍານະມິດທັງຫຼາຍນຳນະ. ບຸນມັນກໍເກີດຂຶ້ນມາຕະຫຼອດຢູ່ແລ້ວ. ສະນັ້ນພວກເຮົາກໍເລີຍບໍ່ຄວນປະໝາດໃນການເວລາ. ແມ່ອອກເຕົ່າກໍຍັງປະໝາດໜ້ອຍໜຶ່ງຢູ່ເດ້. ມື້ກ່ອນໜ້າຈະມານັ້ນເນາະ ຮັບເຂົາໄວ້ທາງພຸ້ນ ເຈັດຮອບເທດມື້ນັ້ນນະ ຕື່ນມາຈົນຊິເວົ້າບໍ່ໄດ້ ເຈັບຄໍ ເຈັບຄໍ ກໍໄດ້ຊົງຊາຮ້ອນໆມາໃຫ້ ກໍເລີຍເປັນຫວັດລົງຄໍເລີຍເດ້ນີ້ນະ. ມື້ນັ້ນເອົາໜັກໂພດ ຜູ້ໃດກໍບໍ່ໄດ້ສັນເຊົ້າແລະ ສັນນ້ຳປານະອາຈານ ໄປເຮືອນນີ້ກໍນ້ຳປານະ ມັນໄດ້ເຮືອນດຽວນີ້ອາຫານເນາະ ອີກຫົກຫຼັງລະນ້ຳປານະ. ໂອ້ ເອົາ ສະຫຼອງສັດທາ ໄປເຮືອນຜູ້ນັ້ນກໍສະຫຼອງສັດທາເນາະ ບ່ອນລະໜ້ອຍຢູ່ເນາະ ມັນມີແຕ່ນ້ຳແຂງເຢັນໆ. ແລ້ວກໍເທດຕັ້ງແຕ່ 8 ໂມງເຊົ້າ ຈົນ 10 ໂມງກາງຄືນ ເທດມື້ນັ້ນ ແບ່ງບຸນໃຫ້ໝົດທຸກຄົນເດີ ແບ່ງບຸນໃຫ້ໝົດທຸກຄົນ. ອັນນີ້ກໍໄດ້ອັນແມ່ອອກເຕົ່າອະນຸເຄາະເດ້ນີ້ເດ້ ພໍຮັບເພິ່ນວັນທີ 22 ກໍເລີຍໃຫ້ກຸ່ມນັ້ນເປັນວັນທີ 22 ກໍເລື່ອນຂອງເພິ່ນມາເປັນມື້ນີ້ເນາະ. ອັນຊັ້ນພວກເຮົາກໍຢ່າປະໝາດເດີ ຢ່າປະໝາດໃນການເວລາ. ການເວລາອັນເປັນທີ່ຕາຍ ມັນແລ່ນເຂົ້າໄປຫາທຸກຄົນ ບໍ່ວ່າເຈົ້າຈະຍ່າງ ເຈົ້າຈະຢືນ ເຈົ້າຈະນັ່ງ ເຈົ້າຈະນອນ ມື້ສຸດທ້າຍມັນມີໄດ້ຕະຫຼອດເລີຍ. ພວກເຮົາຈຶ່ງບໍ່ຄວນປະໝາດ. ມື້ນີ້ເຈົ້າພາບເຈົ້າສັດທາເພິ່ນກໍຊື່ວ່າເປັນຜູ້ບໍ່ປະໝາດນັ້ນແຫຼະ. ທັງໆທີ່ມື້ນີ້ບໍ່ເຮັດຫຍັງກໍໄດ້ດອກ ແຕ່ວ່າບໍ່ປະໝາດໃນກຸສົນຄຸນງາມຄວາມດີ ເພາະບໍ່ຮູ້ວ່າມື້ອື່ນຍັງຈະມີບໍ່ ກໍເລີຍພາກັນມາເຮັດ. ເຮົາຊື່ວ່າມີສັດທາແລ້ວຍັງບໍ່ພໍ ຍັງເປັນຜູ້ບໍ່ປະໝາດພ້ອມ. ບາງຄົນມີສັດທາແລ້ວເດ້ ມີສີນແລ້ວ ມີປັນຍາແລ້ວ ແຕ່ບາງຄົນນີ້ນະ ບໍ່ຍິນດີໃນການໃຫ້. ເປັນໄປໄດ້ໃດພວກໂທມ ຄົນມີສັດທາບໍ່ຍິນດີໃນການໃຫ້ ກໍມີຢູ່ນະ. ສະໄໝໜຶ່ງ ພະນາງສຸມານາເທວີ ເປັນລາຊະບຸດຕີຂອງພະເຈົ້າປະເສນທິໂກສົນ ພ້ອມດ້ວຍບໍລິວານອີກ 500 ນາງ. ລາວເປັນລູກກະສັດ ແລະ ລູກຂອງເຈົ້າທັງຫຼາຍນະ ອີກ 500 ນາງ ເປັນບໍລິວານຂອງລາວ ກໍແວດລ້ອມກັນເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ພໍເຂົ້າໄປເຝົ້າພະສຳມາສຳພຸດທະເຈົ້າແລ້ວ ຖວາຍບັງຄົມ ນັ່ງຢູ່ບ່ອນສົມຄວນແລ້ວ ກາບທູນຖາມພະສຳມາສຳພຸດທະເຈົ້າ: ຂ້າແຕ່ພະອົງຜູ້ຈະເລີນ, ບຸກຄົນຜູ້ເປັນສາວົກຂອງພະສຳມາສຳພຸດທະເຈົ້າ ມີສັດທາເໝືອນກັນ, ມີສີນສະເໝີເໝືອນກັນ, ມີປັນຍາສະເໝີເໝືອນກັນ, ແຕ່ບຸກຄົນໜຶ່ງເປັນຜູ້ໃຫ້ທານ, ບຸກຄົນໜຶ່ງບໍ່ໃຫ້ທານ. ຂ້າແຕ່ພະອົງຜູ້ຈະເລີນ, ທັງສອງຄົນນີ້ຫຼັງຈາກແຕກກາຍທຳລາຍໄປແລ້ວ ເຂົ້າເຖິງຄວາມເປັນເທວະດາ ຈະມີຄວາມແຕກຕ່າງກັນບໍ່? ອັນນີ້ນາງສຸມານາເຂົ້າໄປເຝົ້າພຸດທະເຈົ້າແລະຖາມ. ນັກປາດບັນດິດກໍເປັນແບບນີ້ເດີພວກໂທມເດີ. ໄອ້ພວກເຮົານີ້ນະ ເຫັນຄູບາອາຈານຖາມແຕ່ເຄື່ອງລາງຂອງຂລັງເນາະ. ມີຝ້າຍຜູກແຂນບໍ່ຂ້ານ້ອຍ? ພຸ້ນນະ ເພິ່ນຖາມນະ. ມີຂອງດີມານຳບໍ່? ເພິ່ນວ່າ. ໂອ້ຍ ເອົາໄປເຮັດອີ່ຫຍັງ ຝ້າຍຜູກແຂນນີ້ນະ? ປະດັບບໍ? ແມ່ນຜູ້ໃດມີໄດ້ຢູ່ນີ້? ບາງທີກໍມີກຳລັງໃຈເນາະ ຄືວ່າຍາຄູມັດແຂນໃຫ້ແລ້ວ ໂອ້ຍ ຄືຊິບິນໄດ້ນີ້ ບາງຄົນນະ ມີແຮງໃຈແຮງຫັ້ນນະ. ສະບາຍອົກສະບາຍໃຈຂຶ້ນມາທັນທີເລີຍ. ເຮັດວຽກກໍຄືວ່າຫ້າວຫັນຂຶ້ນເນາະ ແນວຈັ່ງຊີ້ເນາະ. ບາງຄົນເປັນຈັ່ງຊັ້ນອີ່ຫຼີເດ້. ຍັງວ່າອາດຕະມານີ້ຍ່າງຈາລິກທຸດົງລົງໄປ ຕັ້ງແຕ່ວຽງຈັນໄປຮອດສະຫວັນນະເຂດ ມີເດັກນ້ອຍກໍອາຍຸ 13 14 ນີ້ນະ ເຂົາກໍຊິເຂົ້າ ມ.1 ມ.2 ໄປຊັ້ນແຫຼະ. ມາແລ້ວກໍມາກາບຈົບດີເດ້. ຍາພໍ່ ເພິ່ນວ່າ ເອີ້ນຍາພໍ່ອີກຕ່າງຫາກ. ຍາພໍ່ມີຝ້າຍຜູກແຂນບໍ່ ວ່າຊັ້ນ. ໂອ້ຍ ນາງອັນນີ້ກໍໄດ້ເນາະ ກໍລູບເບິ່ງໜ້າຜາກຕົວເອງກໍໄດ້ ມັນເຖົ້າປານນັ້ນແລ້ວບໍ່ ເອີ້ນຍາພໍ່ນີ້. ລືມວ່າຕົວເອງກໍເຖົ້າແລ້ວຫັ້ນນະ. ຍາພໍ່ມີຝ້າຍຜູກແຂນບໍ່ ວ່າຊັ້ນ. ເຂົາກໍຊິສົມຄວນເຂົາເອີ້ນຍາພໍ່ຢູ່ດອກເນາະ ເຂົາກໍອາຍຸ 12 13 ປີ 14 ປີນີ້ນະ. ກໍເລີຍວ່າ ໂອ້ຍ ບໍ່ມີຝ້າຍຜູກແຂນເດີຫຼ້າເດີ ບໍ່ມີຝ້າຍຜູກແຂນດອກ ຍາພໍ່ບໍ່ໄດ້ເຮັດ ກໍເລີຍວ່າ ຍາພໍ່ບໍ່ໄດ້ເຮັດຝ້າຍຜູກແຂນ. ນີ້ເບິ່ງແມ ຍາດໂຍມເອີຍ ຂະໜາດເດັກນ້ອຍເດັກນີ້ນີ້ ເຂົາຄິດວ່ານີ້ ສາສະໜາພຸດນີ້ຄືຝ້າຍຜູກແຂນ ສາສະໜາພຸດນີ້ຄືນ້ຳມົນພົ່ນນ້ຳໝາກໄປດຽວນີ້ ສາສະໜາພຸດຄືເຄື່ອງລາງຂອງຂລັງໄປເດ້. ເຫັນບໍ່? ເຂົາບໍ່ໄດ້ຄິດແລ້ວ ເຫັນຄູບາອາຈານນີ້ຕ້ອງລຸກຂຶ້ນໄປຕ້ອນຮັບກາບໄຫວ້ໃຫ້ອາສະນະ ຕ້ອງຖວາຍທານ ຕ້ອງໄປຟັງທຳ ເຂົາບໍ່ຄິດແບບນີ້ແຫຼະ. ຍ້ອນຫຍັງ? ຍ້ອນຄູບາອາຈານນີ້ສອນເຂົາແນວນີ້. ອັນນີ້ຂໍຕຳໜິຄູບາອາຈານໜ້ອຍໜຶ່ງ ບໍ່ແມ່ນແຕ່ຜູ້ອື່ນເດ້ ອາດຕະມາເອງຄືກັນ. ອາດຕະມາບວດໃໝ່ໆນີ້ ໂອ້ຍ ເຮັດເບິດແມ່ອອກ ເຮັດນ້ຳມົນພົ່ນນ້ຳໝາກ ເສກຕະກຸດເຂກກະບານ. ແຕ່ກ່ອນຈະຈັກອີງົງອີງ່າງລະ ອັນຢູ່ນຳແອວນີ້ ອີງ່າງຕາດອງ ອີງ່າງຕາແດງ ອີຫຍັງລະເນາະ. ປະລັກຄົງປະລັກຄິກບໍ ຕະກຸດໂທນບໍ ນ້ອງແມວບໍ ເຕັມເລີຍນຳແອວນີ້ນະ. ເຮັດໝົດແຫຼະ ເອົາເສື້ອເອົາຜ້າມາໃຫ້ສູດ ສູດກອງຄົງກອງເຂົ້າ ສູດຜີຂວັນ ຄົບເນາະ ຄົບເລີຍ. ກະເປົາເງິນກະເປົາຄຳນີ້ເອົາມາ ວ່າຊັ້ນເດ ເມດຕາມະຫານິຍົມນະ ຄາຖາພະສີວະລີມີລາມາກ ເຮັດໃຫ້ໝົດນະ. ແຕ່ກໍບໍ່ປາກົດວ່າຊິດີຂຶ້ນຍ້ອນຄາຖາອັນນັ້ນ ກໍຍັງຄືເກົ່າ. ບາງຄົນກໍດີແທ້ເນາະ ເອົານ້ອງແມວມາ ອາຈານ ໄດ້ນ້ອງແມວມາລະ ເຮັດໃຫ້ແດ່ ເອົາມາເຮັດ. ເບິ່ງແດ່ແມວສົມມາລີ ໂອ້ຍ ເຮົາກໍສອນເຂົາແນວນັ້ນ ເພາະເຮົາກໍຮູ້ສ່ຳຫັ້ນ ແມ່ນບໍ່? ບໍ່ເຂົ້າໃຈເລີຍວ່າສາສະໜາພຸດນີ້ສອນໃຫ້ເກີດສະມາທິ ສອນໃຫ້ເກີດປັນຍາ ສອນໃຫ້ເກີດຄວາມບໍ່ປະໝາດໃນຊີວິດ. ເຮົາບໍ່ໄດ້ຄິດ. ກະຊັ້ນກໍບໍ່ແປກທີ່ເດັກນ້ອຍປັດຈຸບັນນີ້ເຂົ້າໃຈສາສະໜາພຸດພຽງແຄ່ຝ້າຍຜູກແຂນ. ໄປວັດໃດກໍຕາມ ຄັນບໍ່ໄດ້ຜູກແຂນແລ້ວບໍ່ຢາກກັບ. ຄູບາອາຈານບາງອົງກໍສະຫຼາດເດ້ ບອກຕົງ ເອົາຝ້າຍຜູກແຂນມາລໍ້ ລໍ້ແລ້ວກໍເທດໃຫ້ຟັງ. ເທດໃຫ້ຟັງພ້ອມໄດ໋ ບໍ່ແມ່ນໃຫ້ຝ້າຍຜູກແຂນຊື່ໆ. ອາດຕະມານີ້ມີໂຍມມາຂໍສູດລົດນ້ຳ. ໂອ້ຍ ພໍ່ອອກເອີຍ ອາດຕະມາບໍ່ໄດ້ສູດລົດນ້ຳເດ້. ເຮັດຫຍັງລະ? ຄັນສູດປະລິດຕະມົງຄົນໃຫ້ຟັງນີ້ສູດຢູ່. ຄັນຊິຟັງບໍ່ມົງຄົນນີ້ນະ ຟັງຂ້ານ້ອຍ. ຄັນຟັງລະມາ ກໍສູດມົງຄົນໃຫ້ເຂົາຟັງ. ອະເສວະນາຈະພາລານັງ ປັນດິຕານັນຈະເສວະນາ ປູຊາຈະປູຊະນີຍານັງ ເອຕະມັງຄະລະມຸດຕະມັງ ກໍສູດໄປ. ສູດຈົບແລ້ວ ບໍ່ຟ້າວເມືອເດ້ ດຶງໄວ້ກ່ອນ ອັນນັ້ນ ຂັນນ້ຳມົນເຂົານະ ໄວ້ກ່ອນ. ເຈົ້າຈູດທຽນເອງເດີ ເອົານ້ຳມາເອງ ຄ່ອຍສູດໃຫ້ຟັງ. ແຕ່ສູດແລ້ວບໍ່ຄັນຟ້າວເມືອ ຈັບຂັນນ້ຳມົນໄວ້. ຮູ້ບໍ່ ມື້ກີ້ນີ້ເພິ່ນສູດຫຍັງໃຫ້ຟັງ? ບໍ່ຮູ້ຂະໜາດ. ຟັງກ່ອນ. ອະເສວະນາຈະພາລານັງ ເປັນຕົ້ນນີ້ນະ ການບໍ່ຄົບຄົນພານ ການຄົບບັນດິດ ການບູຊາຄົນທີ່ຄວນບູຊາ ເປັນສິລິມົງຄົນອັນສູງສຸດ. ແບບໃດເອີ້ນວ່າຄົນພານ? ແບບໃດເອີ້ນວ່າບັນດິດ? ແບບໃດເອີ້ນວ່າຄົນຜູ້ຄວນບູຊາ? ອະທິບາຍໃຫ້ຟັງ. ໂອ້ ຈົນເມື່ອຍນັ່ງລະບິດໄປບິດມາຢູ່ນີ້ ຢາກເມືອກໍບໍ່ໄດ້ເມືອ ຂັນນ້ຳມົນບໍ່ເອົາໃຫ້ເທື່ອ. ເປັນອັນວ່າໄດ້ຟັງທຳ. ເອົາແລ້ວ ເຂົາຈະມີສັດທາຂຶ້ນຫຼືບໍ່ ບໍ່ຮູ້ດອກ. ເຂົາໄດ້ຟັງໄປແລ້ວ ອາດຈະໄປສະກິດໃຈເຂົາໜ້ອຍໜຶ່ງ. ສະຫຼຸບສຸດທ້າຍແລ້ວ ມົງຄົນທີ່ພວກພໍ່ອອກແມ່ອອກຢາກໄດ້ນີ້ນະ ອາດຕະມາບໍ່ມີໃຫ້ເດ້. ແລະກໍໃນນ້ຳມົນນີ້ບໍ່ມີມົງຄົນນະ. ມົງຄົນທີ່ເວົ້າໃຫ້ຟັງທັງໝົດ ຄືພວກພໍ່ອອກແມ່ອອກຕ້ອງເຮັດເອງທັງໝົດເລີຍມົງຄົນ. ອ້າວ ເຂົາກໍກັບໄປ ແລ້ວກໍບໍ່ມາອີກເລີຍ. ຮູ້ແລ້ວວັດນີ້ບໍ່ສູດນ້ຳມົນ ເພິ່ນວ່າ ໄປກໍໄດ້ແຕ່ຟັງທຳ. ບາງຄົນກໍບໍ່ໄປເລີຍກໍມີ. ແລະບາງຄົນກັບມາເທື່ອໃໝ່ບໍ່ສູດແລ້ວນ້ຳມົນ ມາຟັງທຳ ມາຖວາຍທານ ໄດ້ສະຕິໄດ້ປັນຍາຂຶ້ນກໍກັບໄປ. ສະນັ້ນພວກເຮົາຄວນສອນລູກສອນຫຼານວ່າ ສາສະໜາພຸດນີ້ນະ ບໍ່ແມ່ນສາສະໜາທີ່ໄປຂໍຈາກສິ່ງອື່ນ, ບໍ່ແມ່ນຄວາມເປັນມົງຄົນພາຍນອກ, ຄວາມເປັນມົງຄົນພາຍໃນ. ນີ້ແຫຼະນີ້ນະ ພະນາງສຸມານາລາຊະເທວີ ລູກຂອງພະເຈົ້າປະເສນທິໂກສົນ ເຂົ້າໄປຫາພະພຸດທະເຈົ້າແລ້ວບໍ່ຂໍຝ້າຍຜູກແຂນ, ບໍ່ຂໍນ້ຳມົນ, ບໍ່ຂໍເຄື່ອງລາງຂອງຂັງ. ຂໍຫຍັງ? ຂໍຖາມປັນຫາທຳມະ. ຂ້າແຕ່ພະອົງຜູ້ຈະເລີນ, ສາວົກຂອງພະສຳມາສຳພຸດທະເຈົ້າສອງຄົນ ມີສັດທາເໝືອນກັນເລີຍ, ມີສິນດີສົມບູນເໝືອນກັນ, ມີສະຕິປັນຍາເໝືອນກັນ, ແຕ່ຄົນໜຶ່ງໃຫ້ທານ, ຄົນໜຶ່ງບໍ່ໃຫ້ທານ. ທັງສອງຄົນນີ້ຫຼັງຈາກແຕກກາຍທຳລາຍແລ້ວໄປເກີດເປັນເທວະດາ ຈະມີຄວາມແຕກຕ່າງກັນບໍ່? ພະສຳມາສຳພຸດທະເຈົ້າກໍເລີຍຕັດວ່າ ສຸມານາ, ສາວົກຂອງພະສຳມາສຳພຸດທະເຈົ້າທັງສອງຄົນນີ້ ມີສັດທາ, ມີສິນ, ມີປັນຍາເໝືອນກັນ. ຄົນໜຶ່ງມັກໃຫ້ທານ, ຄົນໜຶ່ງບໍ່ໃຫ້ທານ. ຫຼັງຈາກແຕກກາຍທຳລາຍໄປແລ້ວໄປເກີດໃນສະຫວັນ ຍ່ອມມີຄວາມແຕກຕ່າງກັນຄື ເທວະດາຜູ້ໃຫ້ທານຍ່ອມຂົ່ມເທວະດາຜູ້ບໍ່ມັກໃຫ້ທານດ້ວຍຖານະຫ້າປະການ. ຫ້າປະການມີຫຍັງແດ່? ອາຍຸ, ວັນນະ, ຄວາມສຸກ, ຍົດ, ຄວາມເປັນໃຫຍ່ອັນເປັນທິບ ຍ່ອມຫຼາຍກວ່າເທວະດາຜູ້ບໍ່ມັກໃຫ້. ໄປເກີດເປັນເທວະດາກໍຕ່າງກັນສອງຄົນ ອາຍຸຍືນກວ່າ, ອາຍຸຍືນກວ່າເດ້. ວັນນະງົດງາມຜ່ອງໃສກວ່າ ແລະ ຄວາມສຸກຫຼາຍກ່ອນ, ຍົດຫຼາຍກ່ອນ, ຄວາມເປັນໃຫຍ່ຫຼາຍກ່ອນ. ອັນນີ້ເປັນທຳມະດາຂອງຜູ້ໃຫ້ຈະຂົ່ມຜູ້ບໍ່ໃຫ້, ເຖິງໄປເກີດເປັນເທວະດາຄືກັນກໍຕາມ. ເປັນເທວະດາກໍຍັງແຕກຕ່າງກັນເນາະ. ແມ່ນຢູ່ດອກ ເປັນເຫດໃຫ້ເຂົ້າເຖິງສຸຄະຕິໂລກສະຫວັນໄດ້ເໝືອນກັນ ແຕ່ຕ່າງກັນ. ເທວະດານີ້ຕ່າງກັນເດ້ ບໍ່ແມ່ນຄືກັນເດ້. ເທວະດາທຸກກໍມີແມ່ອອກເຕົ້າ. ໃນສະໄໝພຸດທະການ ມີເທວະດາຕົນໜຶ່ງ ມີລູກນ້ອຍສອງຄົນ, ມີລູກຊາຍຜູ້ໜຶ່ງກໍອາຍຸປະມານ 10 ປີ, ສ່ຳຄົນອາຍຸປະມານ 10 ປີ, ມີລູກສາວຜູ້ໜຶ່ງກໍສ່ຳເດັກນ້ອຍອາຍຸ 3-4 ປີ. ເທວະດາເຂົາກໍເກີດລູກຄືເຮົານີ້ເດ້ ແມ່ອອກສົມມາລີ. ເທວະດາກໍມີກຳເນີດຢູ່ສີ່, ເກີດແລ້ວໃຫຍ່ເລີຍກໍມີ. ເກີດໃນທີ່ຊື້ນແຊະໝັກໝົມກໍມີ, ເກີດໃນໄຂ່ກໍມີ, ເກີດໃນຄັນກໍມີເນາະ. ຫາກເປັນເທວະດາຊັ້ນຕ່ຳເດ້. ຄັນເທວະດາຊັ້ນສູງຕັ້ງແຕ່ຈາຕຸມຂຶ້ນໄປ ໂອປະປາຕິກະຢ່າງດຽວ, ເກີດແລ້ວໃຫຍ່ເລີຍເນາະ. ຊັ້ນເທວະດາຊັ້ນຕ່ຳ ອຶດຢາກຄືກັນ, ເທວະດາກໍໄດ້. ລະວັງເດີ ພວກເຮົາກໍໄດ້ເດີ. ອຶດຢາກ ຫິວເຂົ້າ, ເທວະດາກໍຫິວອະ ເບິ່ງແມ, ພາລູກໄປເລາະຫາອາຫານ. ແມ່ນຫຍັງລະເປັນອາຫານຂອງເທວະດາພວກເນີ້ຍ? ເສດອາຫານທີ່ເຂົາເຮັດເຫ່ຍນະ. ໂອ້ຍ ເປັນເທວະດາແບບນີ້ຄຸ້ມບໍ່ລະແມ່ດອນ? ຮະ ເປັນເທວະດາແບບນີ້ຄຸ້ມບໍ່? ບໍ່ຄຸ້ມດອກ ອາດຕະມາວ່າເນາະ. ພາລູກຊາຍກັບລູກສາວນີ້ໄປເລາະເກັບເສດອາຫານ. ໄປເຫັນຄົນກຳລັງນັ່ງຟັງທຳຢູ່ພໍດີ, ກຳລັງນັ່ງຟັງທຳຢູ່. ພະພຸດທະເຈົ້າກໍສະແດງທຳຢູ່. ລາວໄດ້ຍິນສຽງພະພຸດທະເຈົ້າ, ແຄ່ໄດ້ຍິນສຽງ ໂອ້ຍ ມ່ວນແທ້ ເພິ່ນວ່າ, ຕັ້ງໃຈຟັງ. ລູກລະແຊວ, ລູກຊາຍກັບລູກສາວນີ້ຫິວເຂົ້າ. ແມ່ເອີຍ ໄປແມ່ ວ່າຊັ້ນ, ພວກລູກຫິວແລ້ວ, ພວກລູກຫິວແລ້ວ. ໄປຫາອາຫານເຖາະແມ່. ແມ່ກໍຮ້າຍໃສ່ບາດໜຶ່ງແຫຼະ. ຢຸດ ວ່າຊັ້ນ. ພວກເຈົ້າຮູ້ບໍ່ ທີ່ເຮົາທຸກຍາກປາກໝອງຢູ່ແບບນີ້ນີ້ນະ, ຂັດສົນຢູ່ມື້ນີ້ ເກີດໃນກຳເນີດປີສາດນີ້ນະ, ເອີ້ນຕົວເອງວ່າເປັນປີສາດ ເພາະວ່າມັນລຳບາກແຮງ, ໜ້າຕາກໍອັບປະລັກ ບໍ່ຄືໝູ່, ເປັນເທວະດາຢູ່ແຕ່ບໍ່ຄືໝູ່ຫັ້ນນະ, ບໍ່ຄືເທວະດາຕົນອື່ນຫັ້ນນະເນາະ. ຍ້ອນເຮົາບໍ່ໄດ້ຟັງທຳຂອງພະອະລິຍະເຈົ້າ ວ່າຊັ້ນ. ລູກທັງສອງຈົ່ງຢຸດ. ດຽວນີ້ພະຜູ້ມີພະພາກ ພະອະລະຫັນຕະສຳມາສຳພຸດທະເຈົ້າກຳລັງສະແດງທຳທ່າມກາງບໍລິສັດ. ແມ່ຈະຕັ້ງໃຈຟັງທຳ. ປາບລູກ. ລູກຊາຍກໍເລີຍບອກ ໂດຍ ຄັນຊັ້ນແມ່ຕັ້ງໃຈຟັງທຳຊະ, ລູກກັບນ້ອງສາວຊິມິດ ວ່າຊັ້ນ. ອ້າຍກໍປອບໃຈນ້ອງສາວວ່າ ເຊົາກ່ອນລະ, ໃຫ້ແມ່ຟັງທຳກ່ອນ ແລ້ວເຮົາຈັ່ງຊິໄດ້ກິນເຂົ້າ. ແມ່ເພິ່ນກໍຕັ້ງໃຈຟັງ, ພະພຸດທະເຈົ້າກໍຕັ້ງໃຈເທດໃຫ້ນາງນີ້ຟັງຄືກັນ. ແມ່ນຢູ່ ລາວຢູ່ແຈວັດພຸ້ນນະ, ແຕ່ຜູ້ນັ່ງຢູ່ນີ້ບາງເທື່ອບໍ່ສົນໃຈ, ເພິ່ນກໍບໍ່ສົ່ງກະແສທຳມະເຂົ້າໄປສູ່ຈິດສູ່ໃຈອີ່ຫຍັງ ຄັນບໍ່ຕັ້ງໃຈຟັງເດ້. ແຕ່ພຸ້ນ ຜູ້ຕັ້ງໃຈຟັງຢູ່ແຈວັດພຸ້ນ, ແມ້ແຕ່ຢູ່ຂອບຈັກກະວານ, ສຽງຂອງພະພຸດທະເຈົ້າກໍໄປຮອດ. ອັນນີ້ຄືກັນເລີຍ, ພະອົງກໍສົ່ງກະແສສຽງໄປ ໃຫ້ເຂົ້າໄປສູ່ໂສຕະຂອງນາງຍັກຕົນນີ້ເນາະ. ນາງກໍຕັ້ງໃຈຟັງ, ເທວະດາລູກຊາຍນ້ອຍກໍຕັ້ງໃຈຟັງຄືກັນ. ຟັງທຳຈົບລົງ ບັນລຸເປັນພະໂສດາບັນ, ບັນລຸເປັນພະໂສດາບັນເນາະ. ແຕ່ວ່າລູກສາວນ້ອຍຫັ້ນນະ ບໍ່ສາມາດບັນລຸໄດ້ ເນື່ອງຈາກນ້ອຍໂພດ, ບໍ່ທັນຮູ້ວ່າຄຳໃດເປັນສຸພາສິດ, ຄຳໃດເປັນທຸພາສິດ. ແຕ່ວ່າເທວະດາລູກຊາຍນະ ບັນລຸເປັນພະໂສດາບັນນຳກັນ. ຫຼັງຈາກບັນລຸເປັນພະໂສດາບັນແລ້ວ ຍົດຄວາມເປັນໃຫຍ່ອີ່ຫຍັງມັນກໍເພີ່ມເນາະ, ວັນນະ ມັນ ຜິວພັນມັນກໍເພີ່ມຂຶ້ນມາເລີຍ. ອານິສົງຂອງການຟັງທຳແລ້ວນະ. ເຫັນບໍ່ນີ້? ເທວະດາທຸກຍາກກໍມີໄດ໋. ເປັນຫຍັງລາວຈຶ່ງທຸກຍາກ ແມ່ອອກເຕົ່າ? ລາວບໍ່ຍິນດີໃນການໃຫ້ທານ. ລາວມີສັດທາ, ມີສີນ, ມີປັນຍາ, ແຕ່ວ່າລາວບໍ່ມັກໃຫ້ທານ. ສະນັ້ນ ພະພຸດທະເຈົ້າກໍເລີຍບອກໄວ້ໃນທີ່ນີ້ວ່າ ເທວະດາຜູ້ມັກໃຫ້ຈະຂົ່ມເທວະດາຜູ້ບໍ່ໃຫ້ດ້ວຍຖານະຫ້າປະການ ຄືອາຍຸຍືນກວ່າ, ວັນນະງົດງາມກ່ອນ, ຄວາມສຸກຫຼາຍກ່ອນ, ຍົດບໍລິວານຫຼາຍກ່ອນ ແລະກະຄວາມເປັນໃຫຍ່ຍິ່ງກວ່າເທວະດາຜູ້ບໍ່ມັກໃຫ້. ເທວະດາກໍຕ່າງກັນ. ນາງກໍເລີຍຖາມຕໍ່ວ່າ ຂ້າແຕ່ພະອົງຜູ້ຈະເລີນ, ຫາກວ່າສາວົກຂອງພະອົງນີ້ນະ ມີສັດທາເໝືອນກັນ, ມີສີນເໝືອນກັນ, ມີປັນຍາເໝືອນກັນ, ຜູ້ໜຶ່ງມັກໃຫ້, ຜູ້ໜຶ່ງບໍ່ມັກໃຫ້ທານ, ຫາກເຂົາມາເກີດເປັນມະນຸດຈະແຕກຕ່າງກັນບໍ່? ພະພຸດທະເຈົ້າກໍເວົ້າແບບເກົ່ານັ້ນແຫຼະວ່າ ສຸມະນາ, ມະນຸດຜູ້ມັກໃຫ້ຍ່ອມຂົ່ມມະນຸດຜູ້ບໍ່ມັກໃຫ້ດ້ວຍຖານະຫ້າປະການຄືກັນ. ຫ້າປະການຄືຫຍັງ? ອາຍຸ, ວັນນະ, ຄວາມສຸກ, ຍົດ ແລະ ຄວາມເປັນໃຫຍ່ອັນເປັນຂອງມະນຸດຍ່ອມຫຼາຍກວ່າຜູ້ບໍ່ມັກໃຫ້. ຜູ້ໃຫ້ຍ່ອມມີຫຼາຍກ່ອນ, ຄືອາຍຸຫຼາຍຍືນກ່ອນ, ວັນນະຜິວພັນຜຸດຜ່ອງໃສງົດງາມກ່ອນ, ຄວາມສຸກຫຼາຍກ່ອນ, ຍົດ, ຄວາມເປັນໃຫຍ່, ບໍລິວານ, ອະທິປະໄຕ, ຄວາມເປັນໃຫຍ່ ຍິ່ງກວ່າເທວະດາຜູ້ບໍ່ມັກໃຫ້. ມາເບິ່ງພວກເຮົາຜູ້ເປັນມະນຸດເນາະ, ເປັນມະນຸດຄືກັນເດ້, ອະໄວຍະວະສົມບູນຄືກັນ, ແຕ່ວ່າບາງຄົນຍືນ, ບາງຄົນອາຍຸສັ້ນ, ບາງຄົນກໍຜິວພັນວັນນະຜຸດຜ່ອງໃສງົດງາມ ໜ້າເບິ່ງໜ້າຊົມ, ບາງຄົນກໍ ໂອ້ຍ ໜ້າແຫຼເປັດໆຢູ່, ຜິວພັນກໍຂີ້ຮ້າຍຂີ້ຮ້າຍເນາະ, ບໍ່ໜຳຊ້ຳເປັນໃດ ຄືອຶ່ງຢືນ. ເປັນໃດອຶ່ງຢືນນະ? ເບິ່ງແມ່ນບາງຄົນຫຼາຍ ໂອ້ຍ ຫຸ່ນດີເອົາແທ້ເອົາວ່າ. ເປັນໃດຄືເປັນຈັ່ງຊັ້ນ? ເອົ້າ ກະຍ້ອນວ່ານີ້ແຫຼະ ອະດີດເຮົາເຮັດມາບໍ່ດີແມ່ນບໍ່? ມາປັດຈຸບັນເຮົາກໍເລີຍໄດ້ຜົນທີ່ບໍ່ດີ. ເຮົາຕ້ອງຍອມຮັບຄວາມເປັນຈິງເດ້ອັນນີ້ເນາະ, ຕ້ອງຍອມຮັບຄວາມເປັນຈິງ. ບາງຄົນກໍມີບໍລິວານຫຼາຍໆ, ບາງຄົນນັ້ນນະ ພີ່ນ້ອງປ້ອງປາຍກໍບໍ່ຄ່ອຍມີ, ຍາຕິກາວົງສາບໍ່ຄ່ອຍມີ, ເພື່ອນພ້ອງນ້ອງພີ່ບໍ່ຄ່ອຍມີ, ບໍ່ມີຊັ້ນບໍ່ມີຕຳແໜ່ງຄືໝູ່. ບາງຄົນກໍມີຄວາມເປັນໃຫຍ່ ສາມາດທີ່ຈະເວົ້າວ່ານຳຜູ້ໃດກໍໄດ້ໝົດ, ແຕ່ບາງຄົນບໍ່ມີຄວາມເປັນໃຫຍ່ເອົາເສຍເລີຍ. ນີ້ແຫຼະເພິ່ນວ່າ ຄວາມແຕກຕ່າງກັນມັນເປັນແບບນີ້. ສີນມັນເປັນເຫດໃຫ້ເຈົ້ານີ້ນະ ມາເປັນມະນຸດໄດ້ເນາະ, ສະມາທິກໍເປັນເຫດໃຫ້ເຈົ້ານີ້ນະ ມີຄວາມສຸກໄດ້. ຈິດໃຈເຈົ້າບໍ່ມັກໂລບໂມໂທສັນ, ບໍ່ມັກໂກດເຄືອງໃນຄວາມເປັນມະນຸດ. ປັນຍາເຈົ້າມີກໍເປັນເຫດໃຫ້ປັດຈຸບັນນີ້ສະຕິປັນຍາດີ, ແຕ່ວ່າເຈົ້າບໍ່ມັກໃຫ້ດຽວນີ້. ເມື່ອເຈົ້າບໍ່ມັກໃຫ້ ເຈົ້າກໍຕ້ອງທຸກຍາກລຳບາກເນາະ. ອັນນີ້ເປັນຄວາມຕ່າງກັນຂອງຜູ້ມັກໃຫ້ ແລະ ບໍ່ມັກໃຫ້. ເປັນມະນຸດກໍແຕກຕ່າງກັນ. ນາງສຸມະນາກໍເລີຍຖາມຕໍ່ໄປວ່າ ຂ້າແຕ່ພະອົງຜູ້ຈະເລີນ, ຖ້າຫາກສາວົກຂອງພະອົງທັງສອງນີ້ອອກບວດເປັນບັນພະຊິດເດ ຂ້ານ້ອຍ, ຫາກອອກບວດເປັນບັນພະຊິດແລ້ວ ຈະແຕກຕ່າງກັນບໍ່? ເອົາລະ ເປັນເທວະດາກໍຕ່າງ, ມາເປັນມະນຸດທຳມະດາກໍຕ່າງ, ຫາກວ່າເຂົາທັງສອງນັ້ນອອກບວດເປັນບັນພະຊິດແລ້ວ ຈະມີຄວາມແຕກຕ່າງກັນບໍ່? ພະພຸດທະເຈົ້າກໍບອກວ່າ ສຸມະນາ ບັນພະຊິດຜູ້ມັກໃຫ້ ຍ່ອມຂົ່ມບັນພະຊິດຜູ້ບໍ່ມັກໃຫ້ ດ້ວຍຖານະຫ້າປະການຄືກັນ. ຫ້າປະການຄືຫຍັງແດ່? ບັນພະຊິດຜູ້ມັກໃຫ້ ຫາກຕ້ອງການຈີວອນ ເມື່ອເອີ່ຍປາກອອກມາຍ່ອມໄດ້ຫຼາຍ, ບໍ່ເອີ່ຍປາກອອກມາຍ່ອມໄດ້ໜ້ອຍ. ຕ້ອງການບິນທະບາດ, ເສນາສະນະ, ຄີລະນະເພສັດ, ບໍລິຂານ, ຫາກເອີ່ຍປາກອອກມາຍ່ອມໄດ້ຫຼາຍ, ບໍ່ເອີ່ຍປາກກໍໄດ້ໜ້ອຍ. ແລະ ເພື່ອນບັນພະຊິດນຳກັນ, ເພື່ອນສະຫະທຳມິກຜູ້ຮ່ວມປະພຶດພົມມະຈັນນຳກັນ, ຍ່ອມປະພຶດທາງກາຍ, ທາງວາຈາ, ທາງໃຈທີ່ໜ້າພໍໃຈຕໍ່ເຂົາໂດຍສ່ວນຫຼາຍ, ທີ່ບໍ່ໜ້າພໍໃຈໂດຍສ່ວນໜ້ອຍ. ຈະນຳເອົາແຕ່ສິ່ງທີ່ໜ້າພໍໃຈເຂົ້າໄປຫາເຂົາໂດຍສ່ວນຫຼາຍ, ເອົາສິ່ງທີ່ບໍ່ໜ້າພໍໃຈເຂົ້າໄປໂດຍສ່ວນໜ້ອຍ. ນີ້ແຫຼະບັນພະຊິດຜູ້ມັກໃຫ້ຍ່ອມຂົ່ມບັນພະຊິດຜູ້ບໍ່ມັກໃຫ້ດ້ວຍຖານະຫ້າປະການນີ້. ເຮົາມາຄິດຕາມພະພຸດທະເຈົ້າເວົ້າແບບ ມາສັງເກດເບິ່ງເນາະ, ຄູບາອາຈານບາງອົງ ໂອ້ຍ ຈະແມ່ນລຳບາກ, ລຳບາກເອົາແທ້ເອົາວ່າ, ຈີວອນກໍຂາດໆ ເກົ່າໆຊະ, ອາຫານກໍ ໂອ້ຍ ແທບຈະບໍ່ມີກິນບາງບ່ອນຫັ້ນນະເນາະ, ທີ່ຢູ່ທີ່ອາໄສ ໂອ້ ກໍແທບຈະບໍ່ມີຢູ່ຫັ້ນນະ, ເຄື່ອງອຳນວຍຄວາມສະດວກກ່ຽວກັບຢາຮັກສາໂລກເປັນຕົ້ນ ກໍຫາຍາກຍາກ. ແຕ່ບາງອົງ ແມ່ອອກ ຢາກໄດ້ຈີວອນເດີ ເພື່ອເປັນຄົນຄັນລົດ 10 ລໍ້ກໍມີ, ແມ່ອອກ ຢາກໄດ້ເຂົ້າສານເດີ ເປັນ 100 ໂຕນເຂົາເອົາມາໃຫ້ຫັ້ນນະ. ແລ້ວເປັນຫຍັງຄືເປັນຈັ່ງຊັ້ນເພິ່ນຫັ້ນນະ ແມ່ອອນສີ? ເອົ້າ ເພິ່ນມັກໃຫ້ທານໃນອະດີດນະເນາະ. ຢາກໄດ້ກຸຕິຈັກຫຼັງນີ້ 30 ຫຼັງ ເຂົາມາເຮັດໃຫ້ ແມ່ນບໍ່? ໂອ້ຍ ເພິ່ນປ່ວຍ ຄູບາອາຈານປ່ວຍ ຫານ້ຳເຜິ້ງນ້ຳອ້ອຍມາໃຫ້ເດີ ຫາຢາຮັກສາໂລກມາໃຫ້ເດີ ເອົາເປັນຄັນລົດມາໃຫ້ຫັ້ນນະ. ແຕ່ບາງອົງນີ້ເປັນຈັ່ງໃດແມ່ອອກ? ສັນນ້ຳຍ່ຽວ ຢາຮັກສາໂລກກໍໄດ້ ສັນນ້ຳປັດສະວະ ດອງໝາກສົ້ມໝໍ ເທົ່ານັ້ນແຫຼະ. ຍ້ອນຫຍັງລະ? ເອົ້າ ຕົວເອງບໍ່ມັກໃຫ້ປັນເດ້. ໃນອະດີດຕົວເອງບໍ່ມັກໃຫ້ປັນມາ. ຕ້ອງຍອມຮັບຄວາມຈິງເດ້. ຕ້ອງຍອມຮັບຄວາມຈິງແບບນີ້. ເວລາຄູບາອາຈານຜູ້ຮ່ວມປະພຶດພົມມະຈັນກໍມັກແຕ່ຄິດທີ່ແນວບໍ່ດີໃຫ້, ມັກແຕ່ເວົ້າແນວບໍ່ດີໃຫ້, ມັກແຕ່ເຮັດແນວບໍ່ດີມາໃຫ້, ຫາເລື່ອງຫາລາວມາໃຫ້ຫັ້ນນະ. ໂດຍສ່ວນຫຼາຍລະເປັນແນວນັ້ນ, ນຳແຕ່ສິ່ງທີ່ບໍ່ໜ້າພໍໃຈມາໃຫ້, ກໍຍ້ອນວ່າຕົນເອງບໍ່ມັກໃຫ້ທານນັ້ນເອງ. ເຮົາສັງເກດຢູ່ລາວກໍຕາມ, ຢູ່ໄທກໍຕາມເນາະ, ຄູບາອາຈານບາງອົງ ໂອ້ ຄຳເວົ້າຄຳວ່າດີໆເນາະ, ມ່ວນນະເພິ່ນເວົ້ານະ, ແມ່ອອກນີ້ ແມ່ອອກນັ້ນ, ໂຍມແມ່ນີ້ ໂຍມແມ່ນັ້ນ, ເພິ່ນເວົ້າບຶດດຽວ. ກະຖິນຜ້າປ່າເພິ່ນນີ້ນະ 100 ລ້ານ 1,000 ລ້ານໄດ້ເພິ່ນນະ, ແມ່ນບໍ່? ບາງອົງນີ້ລະ ໄດ້ຜ້າຜືນດຽວ. ອັນນີ້ບໍ່ໄດ້ເວົ້າຜູ້ອື່ນເດີ, ຫາກໍໄປຖວາຍກະຖິນມາມື້ກ່ອນນີ້, ຖວາຍຜ້າຜືນດຽວອີ່ຫຼີ, ບໍ່ມີອີ່ຫຍັງເລີຍ. ໄປຖວາຍຜ້າ, ມີຄູບາອາຈານທີ່ເຄີຍມາຢູ່ນາແທ່ນຳ, ເພິ່ນລະຍ້າຍໄປຢູ່ບ້ານເພິ່ນ, ຈຳພັນສາອົງດຽວ. ຢູ່ປ່າພຸ້ນແຫຼະ, ທາງກໍຍາກບໍ່ຍາກ, ຂີ່ລົດໄຖເຂົ້າໄປລະເຈັບແອວໝົດພວກ 4 ຫຼັກ 5 ຫຼັກ ຂີ່ລົດໄຖນະ. ອັນເປັນເຮົາໄປອຸດົມໄຊຍັງໄດ້ຂີ່ລົດຊິງໄດ໋, ອັນນີ້ຂີ່ລົດໄຖເດີນຕາມນີ້ແຫຼະນີ້ເດ້. ເຂົ້າໄປ ໄປຮອດກໍ ອ້າວ ຂໍຖວາຍກະຖິນເດີ, ມີຜ້າຜືນດຽວ, ບໍ່ຮອດໄຕຊ້ຳເດ້. ຜ້າຈີວອນຜືນດຽວ, ຢ່າພໍໂດນຊ້ຳ ອັນເປັນຄົນຫຍິບໃຫ້ນະ. ນີ້ໆ ເຫັນບໍ່? ເປັນຫຍັງຈຶ່ງເປັນແບບນີ້? ຕົວເອງບໍ່ຍິນດີໃຫ້ທານມາ ພະອົງນີ້ ແມ່ນບໍ່? ເມື່ອບໍ່ຍິນດີໃຫ້ທານມາ ກໍໄດ້ສ່ຳນີ້ແຫຼະ. ນີ້ຄືອາຈານບ້ຽວນີ້ ເພິ່ນໃຫ້ທານມາດີຢູ່ເດ້ນີ້. ອາຈານບ້ຽວ ອາຈານສັກດາເພິ່ນນີ້ ເຫັນບໍ່? ຍາດໂຍມກໍນຳຈີວອນນຳຫຍັງມາຖວາຍຫຼາຍ. ເຊິ່ງມັນເປັນທຳມະດາ, ອາດຕະມາເຫັນວ່າມັນເປັນທຳມະດາເດ້. ຍ້ອນຫຍັງຈຶ່ງເປັນທຳມະດາແບບນັ້ນ? ເພາະວ່າເພິ່ນໃຫ້ທານມາດີ, ສ່ວນພວກເຮົາໃຫ້ທານມາບໍ່ດີ ກໍຕ້ອງຍອມຮັບຕົວເອງເນາະ. ຂະໜາດເປັນບັນພະຊິດມັນຍັງແຕກຕ່າງກັນ. ບໍ່ແມ່ນແຕ່ສະໄໝປັດຈຸບັນນີ້ເດ້ ພໍ່ອອກແມ່ອອກເອີຍ, ສະໄໝອະດີດຕະການຄືກັນ. ພະສີວະລີໄປໃສບໍ່ອຶດແນວຢູ່ແນວກິນ. ບາດຄູບາອາຈານພະພຸດທະເຈົ້າອະ, ຂະໜາດພະພຸດທະເຈົ້າໄປອົດອາຫານນະ ເບິ່ງໄປ ອົດອາຫານ 3 ເດືອນ ພະພຸດທະເຈົ້າຢູ່ເມືອງເວລັນຊາ ກິນເຂົ້າທີ່ເຂົາເອົາໄປໃຫ້ມ້າກິນ ເຂົ້າແດງຫັ້ນ. ແຕ່ວ່າພະສີວະລີບໍ່ແມ່ນເດ້, ພະສີວະລີນີ້ໄປເນາະ ພະສີວະລີນີ້ ໄປໃສກໍຕາມ ໄປປ່າກໍຍັງມີເທວະດາເອົາອາຫານມາໃສ່ ຢູ່ບ້ານກໍມີແຕ່ຄົນເອົາມາໃສ່. ຄັນຜູ້ໃດໄດ້ໄປໃນພະສີວະລີນີ້ ສະບາຍໃຈ ຈັ່ງໃດກໍບໍ່ອົດບໍ່ຢາກແຫຼະ ໄປກັບພະສີວະລີເນາະ. ອັນນີ້ຍ້ອນເພິ່ນໃຫ້ທານມາດີ ຄືພວກເຮົານີ້ແຫຼະ ພວກເຮົາໃຫ້ທານດີແບບນີ້ ໄປເກີດຊາດໃດໆກໍຕາມແຫຼະ ຍັງບໍ່ບັນລຸເຖິງມັກຜົນນິບພານກໍຢ່າ ແຕ່ວ່າພວກເຮົາຈະໄດ້ປະສົບແຕ່ສິ່ງທີ່ດີໆ ເພາະພວກເຮົາເຮັດໃນເຫດທີ່ດີເອົາໄວ້. ນາງສຸມານາໄດ້ຍິນພະສຳມາສຳພຸດທະເຈົ້າເວົ້າແບບນີ້ແລ້ວ ກໍເລີຍຖາມຕໍ່ໄປວ່າ ຂ້າແຕ່ພະອົງຜູ້ຈະເລີນ ຖ້າຫາກວ່າສາວົກທັງສອງຂອງພະອົງນີ້ບັນລຸເປັນພະອະລະຫັນເດ ຂ້ານ້ອຍ ຈະມີຄວາມແຕກຕ່າງກັນບໍ່ ຫາກບັນລຸເປັນພະອະລະຫັນ? ຜູ້ໜຶ່ງມີສັດທາ ມີສີນ ມີປັນຍາ, ຜູ້ທີສອງມີທັງສັດທາ ທັງສີນ ທັງປັນຍາ ແລະ ໃຫ້ທານນຳ, ແຕ່ຕອນບັນລຸເປັນພະອະລະຫັນນີ້ແຕກຕ່າງກັນບໍ່? ພະສຳມາສຳພຸດທະເຈົ້າກໍເລີຍຕັດວ່າ ສຸມານາ ເຮົາບໍ່ກ່າວວ່າວິມຸດແຕກຕ່າງຈາກວິມຸດດອກ, ແຕ່ວ່າຕອນບັນລຸເປັນພະອະລະຫັນນີ້ບໍ່ແຕກຕ່າງກັນ ເພິ່ນວ່າ ນິບພານອັນດຽວກັນ, ນິບພານນີ້ບໍ່ມີແຕກຕ່າງ. ທຸກປານໃດກໍຕາມ ບັນລຸນິບພານກໍບັນລຸແນວນີ້ແຫຼະ, ລວຍປານໃດກໍຕາມ ບັນລຸມັກຜົນນິບພານກໍອັນນີ້ແຫຼະນະ. ພະພຸດທະເຈົ້າບັນລຸມັກຜົນນິບພານກໍອັນດຽວກັບສາວົກນີ້ແຫຼະ. ພະພຸດທະເຈົ້າບໍ່ໄດ້ມີຄວາມຕ່າງກັນກັບສາວົກໂດຍການບັນລຸນິບພານເດ້. ຕ່າງກັນຍ້ອນຫຍັງ? ຕ່າງກັນຍ້ອນພະອົງມີສັບພັນຍຸດຕະຍານ, ຕ່າງກັນຍ້ອນພະອົງນີ້ນະ ເປັນຜູ້ບັນລຸກ່ອນ ແລ້ວຊີ້ບອກໃຫ້ຄົນອື່ນບັນລຸຕາມ, ປະຕິບັດຕາມ ແລະ ບັນລຸຕາມ. ຕ່າງກັນແຕ່ບ່ອນຫັ້ນ, ມັກຜົນນິບພານຄືກັນໝົດ. ພະພຸດທະເຈົ້ານີ້ເປັນໂສດາບັນບໍ່ ແມ່ອອກສີໄວ? ເປັນໂສດາບັນບໍ່ ພະພຸດທະເຈົ້ານີ້? ພະພຸດທະເຈົ້າກໍຕ້ອງມີການບັນລຸໂສດາບັນ, ຈັ່ງຄ່ອຍບັນລຸສະກະທາຄາມີ, ບັນລຸອະນາຄາມີ ແລ້ວຈັ່ງຄ່ອຍບັນລຸອະລະຫັນເດ້. ບໍ່ແມ່ນວ່າຢູ່ຊື່ໆກາຍເປັນພະພຸດທະເຈົ້າເລີຍ, ບໍ່ແມ່ນ. ພະພຸດທະເຈົ້າຈຶ່ງບອກໄວ້ ມະຫາສະໝຸດນີ້ນະ ລາດລຸ່ມເລິກໄປຕາມລຳດັບ, ບໍ່ຢູ່ຊື່ໆແລ້ວເປັນຜາລົງ, ອັນນີ້ບໍ່ມີມະຫາສະໝຸດນີ້ນະ ເພິ່ນວ່າ. ສັນໃດກໍສັນນັ້ນ, ທຳວິໄນຂອງພະຕະຖາຄົດເຈົ້າຮູ້ແຈ້ງແລ້ວປະກາດໄວ້ນີ້ນະ ກໍຍ່ອມມີການປະພຶດໄປຕາມລຳດັບ, ມີການປະຕິບັດໄປຕາມລຳດັບ, ມີການກະທຳໄປຕາມລຳດັບ, ບໍ່ມີການບັນລຸອະລະຫັນເລີຍບາດດຽວ ເພິ່ນວ່າ. ເຮົາໄປຟັງທຳເນາະ, ເຮົາມັກໄດ້ຍິນຄູບາອາຈານວ່າເທດໃຫ້ຟັງຫັ້ນນະ, ຟັງທຳຈົບລົງປຶບບັນລຸອະລະຫັນ, ຟັງທຳຈົບລົງປຶບບັນລຸອະນາຄາມີ. ເອະ ເໝືອນກັບບໍ່ຜ່ານໂສດາບັນ ສະກະທາຄາມີໄປເລີຍແມ່ນບໍ່? ມັນຕ້ອງມີການຜ່ານໄປແບບນີ້. ແມ່ອອກກອງຈັນເຄີຍຖາມອາດຕະມາຕອນນັ້ນ, ອາຈານ ພະພຸດທະເຈົ້ານີ້ນະ ເພິ່ນກໍເຄີຍເປັນໂສດາບັນມາກ່ອນບໍ່ເນາະ ເພິ່ນວ່າ. ອັນໃນຕອນທີ່ເພິ່ນສັ່ງສົມບາລະມີຫັ້ນນະ, ກໍເລີຍບອກວ່າບໍ່ມີທາງ, ຄັນໂສດາບັນແລ້ວບໍ່ເກີນແປດຊາດ, ບໍ່ເກີນເຈັດຊາດ, ບໍ່ມີຊາດທີແປດ, ຄັນເປັນໂສດາບັນແລ້ວນີ້ນະ. ແຕ່ພະພຸດທະເຈົ້າຈັກຊາດລະ? ນັບພົບຊາດບໍ່ຖ້ວນ ແມ່ນບໍ່? ຄັນຊັ້ນພະພຸດທະເຈົ້າບໍ່ເຄີຍເປັນພະອະລິຍະເຈົ້າ, ເພາະພະອະລິຍະເຈົ້າບໍ່ມີໄປສູ່ອະບາຍແລ້ວ. ແຕ່ພະພຸດທະເຈົ້າຍັງຕ້ອງມາເກີດເປັນຊ້າງ, ມາຕ້ອງມາເກີດເປັນໝາເປັນແມວກໍຍັງມີ ແມ່ນບໍ່? ເກີດເປັນກະຕ່າຍ, ເກີດເປັນນົກກໍຍັງມີຢູ່. ສະນັ້ນ ພະພຸດທະເຈົ້າຂອງເຮົາຕອນສັ່ງສົມບາລະມີນີ້ນະ ບໍ່ມີການບັນລຸອະລິຍະຄຸນແຕ່ປະການໃດເນາະ. ເຖິງແມ້ພະອົງຈະຈະເລີນວິປັດສະນາໄດ້, ແຕ່ພະອົງຈະບໍ່ນ້ອມໃຈໄປໃນການບັນລຸເນາະ, ຈະບໍ່ນ້ອມໃຈໄປໃນການບັນລຸ. ຈະເລີນວິປັດສະນາເຫັນແຈ້ງຕາມຄວາມເປັນຈິງແລ້ວເດ້, ແຕ່ບໍ່ນ້ອມໃຈໃນການບັນລຸ ກໍບໍ່ມີການບັນລຸ. ມັກຄະຍານ ຜົນລະຍານບໍ່ເກີດຂຶ້ນ, ແຕ່ເຫັນຕາມຄວາມເປັນຈິງ, ທຸກສິ່ງທຸກຢ່າງນີ້ນະ ບໍ່ທ່ຽງ, ເປັນທຸກ, ເປັນອະນັດຕາ, ເປັນສິ່ງທີ່ໜ້າເບື່ອໜ່າຍ, ເປັນສິ່ງທີ່ໜ້າຕຳໜິ, ເປັນສິ່ງທີ່ເປັນໄພທັງຫຼາຍ, ແຕ່ບໍ່ນ້ອມໄປເພື່ອບັນລຸ. ຍ້ອນຫຍັງຈະບໍ່ຢາກບັນລຸ? ຢາກໃຫ້ພວກເຮົາໄດ້ຟັງທຳ. ຄັນບໍ່ມີການບັນລຸຂອງພະອົງ, ພວກເຮົາບໍ່ໄດ້ມານັ່ງຢູ່ນີ້, ວັດບ້ານໂພນຕ້ອງນີ້ບໍ່ມີ, ຄູບາອາຈານຢູ່ທາງຫຼັງນີ້ຈະບໍ່ມີ, ບໍ່ຮູ້ເລີຍ. ແຕ່ເພາະພະອົງບໍ່ນ້ອມໃຈໄປໃນການບັນລຸ, ພວກເຮົາຈຶ່ງມີໂອກາດໄດ້ຮູ້ຄຸນຂອງພະອົງ, ໄດ້ຟັງທຳຂອງພະອົງ. ຄູບາອາຈານຈຶ່ງມີໂອກາດໄດ້ອອກບວດ, ວັດວາສາສະໜາຈຶ່ງມີຂຶ້ນມາ. ຖ້າຫາກບໍ່ມີເພິ່ນ, ເຮົາກໍຈະບໍ່ມີແບບນັ້ນ. ເພາະສະນັ້ນ ພະພຸດທະເຈົ້ານີ້ນະ ເພິ່ນກໍມີການບັນລຸໄປຕາມລຳດັບຄືກັນ. ແຕ່ຕ້ອງບັນລຸໃນຊາດນີ້ເທົ່ານັ້ນເນາະ. ພະພຸດທະເຈົ້າກໍບັນລຸນິບພານອັນດຽວນີ້. ຜູ້ໃດຜູ້ໜຶ່ງຈະບັນລຸນິບພານກໍອັນດຽວກັນໝົດ ບໍ່ມີຄວາມແຕກຕ່າງກັນ. ແຕ່ວ່າຕອນບໍ່ທັນບັນລຸນີ້ນາ ມັນຕ່າງເນາະ. ຕອນບໍ່ທັນບັນລຸນີ້ມັນຕ່າງໃດ໋. ຕ່າງຍ້ອນຫຍັງ? ຍ້ອນຄວາມປະພຶດ ຄືເພິ່ນເວົ້າມານີ້ແຫຼະ. ເຖິງຈະມີສັດທາດີ ມີສິນດີ ມີປັນຍາດີ ແຕ່ບໍ່ຍິນດີໃນການໃຫ້ ມັນກໍຕ້ອງຕ່າງຈາກຜູ້ທີ່ໃຫ້. ເຮົາໄປເບິ່ງບາງຄົນເດີເນາະ, ບາງຄົນນີ້ ໂອ້ຍ ລົດຈອດຢູ່ເຮືອນ 10 ປາຍຄັນ ແຕ່ຄົນໃນເຮືອນມີຫ້າຄົນ ແມ່ນບໍ່? ແຕ່ບາງຄົນລົດຈັກຄັນດຽວ ຄົນໃນເຮືອນຫ້າຄົນ ຍາດກັນຂີ່. ເປັນຫຍັງຄືເປັນຈັ່ງຊັ້ນ ແມ່ອອກສົມບູນລີ? ເອົ້າ ກໍຕອນທີ່ເພິ່ນໃຫ້ເຈົ້າບໍ່ໃຫ້ ຕອນທີ່ເພິ່ນເຮັດເຈົ້າບໍ່ເຮັດ. ນີ້ເບິ່ງແມ່ນີ້ ເບິດບ້ານໂພນຕ້ອງເຮົານີ້ ບ້ານໂພນຕ້ອງມີຈັກຄົນປະຊາກອນ? 300 ປາຍ ມານີ້ບໍ່ຮອດ 50 ນີ້ນະ. ເປັນຫຍັງຄືເປັນຈັ່ງຊັ້ນລະ? ສົມບໍ່ລະ? ສົມມັນຕອນທີ່ເວລາມັນສົ່ງຜົນແລ້ວມັນຈະແຕກຕ່າງກັນ. ສົມ ອາດຕະມາວ່າ ບໍ່ແມ່ນແຕ່ບ້ານໂພນຕ້ອງເດ້ ບ້ານອາດຕະມາຄືກັນ ບ້ານອື່ນໆກໍຄືກັນເນາະ. ປະຊາກອນເປັນຮ້ອຍເປັນພັນ ແຕ່ຜູ້ມາເຮັດທານເນີ້ຍ ມາຟັງທຳນີ້ໜ້ອຍດຽວ. ມັນກໍສົມແລ້ວແຫຼະ ທີ່ຄົນຈະແຕກຕ່າງກັນ, ຄົນທຸກກໍຕ້ອງໜ້ອຍກວ່າຄົນລວຍເປັນທຳມະດາ. ເພາະເຫດມາບໍ່ຄືກັນ. ຫຼັງຈາກພະພຸດທະເຈົ້າຕັດແບບນີ້ແລ້ວ ນາງສຸມະນາກໍເລີຍກາບທູນພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ທານນີ້ຄວນໃຫ້ເນາະຂ້ານ້ອຍ, ບຸນນີ້ຄວນເຮັດເນາະ, ເພາະວ່າເປັນປະໂຫຍດເກື້ອກູນແມ້ແກ່ເທວະດາ, ແມ້ແກ່ມະນຸດ, ແມ້ແກ່ບັນພະຊິດນຳເນາະຂ້ານ້ອຍເນາະ. ແລະຍັງບໍ່ພໍເດ້ ເກື້ອກູນແກ່ນິບພານພ້ອມ ໄອ້ທານນະກຸສົນນີ້ນະເນາະ. ພະຜູ້ມີພະພາກເຈົ້າກໍເລີຍຕັດວ່າ ສຸມະນາ ຖືກແລ້ວ ຖືກແລ້ວສຸມະນາ, ທານຄວນເຮັດເດີ, ບຸນຄວນກະທຳ ເພາະເປັນປະໂຫຍດເກື້ອກູນແກ່ເທວະດາທັງຫຼາຍນຳ, ເປັນປະໂຫຍດເກື້ອກູນແກ່ມະນຸດນຳ ແລະເປັນປະໂຫຍດເກື້ອກູນແມ້ແກ່ບັນພະຊິດນຳ. ພະພຸດທະເຈົ້າກໍຢ້ຳເຂົ້າໄປແບບນີ້. ແຕ່ວ່າຄົນເຮັດຍາກເນາະ. ໃຫ້ທານນີ້ຍາກບໍ່ແມ່ອອກເຕົ່າ? ບໍ່ຍາກເນາະ, ແຕ່ວ່າບໍ່ຢາກເຮັດ. ອັນມັນໄອ້ຂັດນຳໂຕບໍ່ຢາກນີ້ນະ ດຽວນີ້ນະ. ບາງຄົນນີ້ເງິນພ້ອມເດ້ ຜ້າຜ່ອນທ່ອນສະໄບພ້ອມ, ເຂົ້າປາອາຫານພ້ອມ ແມ່ນບໍ່? ທີ່ຢູ່ທີ່ອາໄສພ້ອມ, ຢາຮັກສາໂລກພ້ອມ, ແຕ່ບໍ່ຢາກເຮັດອະ. ແມ່ອອກສີໄວເພິ່ນໄປຈົ່ມໃຫ້ຟັງມື້ວານ, ບໍ່ເອີ້ນວ່າຈົ່ມເດີ, ອາດຕະມາເອີ້ນວ່າເພິ່ນຈົ່ມ. ບໍ່ເພິ່ນຈົ່ມດອກ ແຕ່ວ່າເວົ້າວ່າເພິ່ນຈົ່ມຊື່ໆ. ໄປໄດ້ປາມາ 100 ກວ່າໂລ ເພິ່ນວ່າ, ວ່າຊິເອົາໄວ້ກິນຢູ່ເຮືອນ, ໂອ້ຍ ຢ່າດອກ ໃຫ້ທານໝົດຊະ ເພິ່ນວ່າ. ເພິ່ນຈົ່ມ. ອັນນີ້ຈົ່ມແນວດີຫັ້ນນະ, ເອີ້ນວ່າຈົ່ມຊື່ໆ, ແຕ່ເພິ່ນກຳລັງຈະສະແດງໃຫ້ເຫັນວ່າ ເວລາທີ່ກຸສົນລະສັດທາມັນເກີດຂຶ້ນນີ້ນະ, ຈາຄະເຈດຕະນາມັນມີນີ້ ມັນບໍ່ໄດ້ຄິດຮອດຕົນເອງ, ບໍ່ໄດ້ຄິດຮອດຄອບຄົວເລີຍ, ຄິດຮອດໃນການທີ່ຈະສະຫຼະແບ່ງປັນ. ອັນນີ້ໜ້າອະນຸໂມທະນາເລີຍ. ເອົາມາໃຫ້ຖືກຍາມພ້ອມນີ້, ຖືກຍາມກະຖິນພ້ອມ. ຖືກຍາມ ຖືກຍາມແລ້ວນີ້ ໃຫ້ຖືກການແລ້ວເນາະ. ເອົາ ຫຼາຍໆຄົນນີ້ມີເຮັດຍາກເດ້ຍາດໂຍມ. ເຊື່ອບໍ່ວ່າຄົນລວຍກວ່າເຮົານີ້ມີຫຼາຍຮ້ອຍຫຼາຍພັນ, ເຊື່ອບໍ່? ຫຼາຍແສນຫຼາຍລ້ານຄົນ. ແຕ່ຄວາມຄິດຄືເຮົາ ເຂົາເຮັດບໍ່ໄດ້, ເຂົາຄິດບໍ່ເປັນ. ເຂົາບໍ່ມີແມ້ແຕ່ຄວາມຄິດເກີດຂຶ້ນ, ຢ່າເວົ້າເຖິງການເຮັດເລີຍ. ເຂົາຄິດເຮັດແນວໃດ? ເຂົາຄິດຢາກໄດ້, ຄິດແຕ່ຢາກໄດ້. ການຈະໃຫ້ເຂົານີ້ແທບຈະບໍ່ມີເລີຍພຸ້ນນະ, ແມ່ນບໍ່? ເພາະສະນັ້ນຄົນຄິດໃຫ້ນີ້ຈະນ້ອຍໆ ນ້ອຍຫຼາຍ, ອາດຕະມາວ່າ. ບາງຄົນນີ້ບໍ່ແມ່ນແຕ່ຄິດຢາກໃຫ້ ແລະຄິດຍາກເດ້, ເຫັນໝູ່ໃຫ້ແລ້ວຊື່ນຊົມຍິນດີນຳໝູ່ກໍຍາມຍາກ, ແມ່ນບໍ່? ພວກແມ່ອອກວ່າ ຍາກອະຄົນນະ. ແລະບາງຄົນເຮັງໄປກວ່າຫັ້ນ ພວກຖົມ ຂັດຂວາງໝູ່ບໍ່ໃຫ້ໃຫ້ພ້ອມ. ບາງຄົນນີ້ເຮັງຂະໜາດເດ້, ຂັດຂວາງໝູ່ບໍ່ໃຫ້ໃຫ້ທານກໍມີ. ໂທດມັນຫຼາຍບໍ່ລະບັດນີ້? ບໍ່ໃຫ້ກໍພໍແຮງແລ້ວ, ບໍ່ຍິນດີໃນການໃຫ້ຂອງໝູ່ກໍພໍແຮງແລ້ວ, ຍັງໄປຂັດຂວາງໝູ່ອີກບາງຄົນນີ້. ເຄີຍມີເທວະດາຕົນໜຶ່ງເຂົ້າໄປເຝົ້າພະພຸດທະເຈົ້າ, ກາບທູນວ່າ ຂ້າແຕ່ພະອົງຜູ້ຈະເລີນ, ບຸກຄົນບາງຄົນໃນໂລກນີ້ເປັນຄົນຕະໜີ່ຖີ່ໜຽວ, ບໍ່ຍິນດີໃນການໃຫ້ທານ ໃນການແບ່ງປັນ, ມັກຕຳໜິແຕ່ຄົນອື່ນ, ຂັດຂວາງການໃຫ້ທານຂອງຄົນອື່ນ. ຂ້າແຕ່ພະອົງຜູ້ຈະເລີນ, ຄະຕິຂອງບຸກຄົນນີ້ຈະເປັນແບບໃດ? ສຳປະລາຍະພົບຂອງເຂົາຈະເປັນແບບໃດ? ພົບໜ້າເຂົາຈະເປັນແບບໃດນໍ ຂ້ານ້ອຍ? ຂ້າພະບາດນີ້ກາບທູນຖາມແລ້ວ ຂໍພະອົງ ຈົ່ງບອກແດ່ວ່າເປັນແນວໃດ? ຄົນຂີ້ຖີ່ ຂີ້ຖີ່ແລ້ວບໍ່ພໍ ຂີ້ຖີ່ມັກໄດ້ ເພິ່ນນີ້ນະ. ບາງຄົນຂີ້ຖີ່ລ້າໆເນາະ, ແຕ່ບາງຄົນຂີ້ຖີ່ມັກໄດ້ພ້ອມ. ມັກຕຳໜິແຕ່ຄົນອື່ນ, ຕຳໜິແຕ່ຜູ້ອື່ນ, ອັນຜູ້ໃຫ້ທານກໍບໍ່ດີທໍ່ຕົວຈັກແນວ ບາງເທື່ອນະ. ມັກຂັດຂວາງການໃຫ້ທານຂອງຜູ້ອື່ນພ້ອມ. ບາງເທື່ອໝູ່ກໍຕັ້ງໃຈເຮັດດີແລ້ວ, ໂອ້ຍ ພະຍາຍາມຫາອຸບາຍຂັດຂວາງໝູ່ບໍ່ໃຫ້ເຮັດຫັ້ນນະ. ຢ່າໄປເຮັດເທາະ, ເຮັດອີ່ຫຍັງ? ເຮັດແລ້ວໄດ້ຫຍັງ? ໄປຊີ້ນະ, ຮູບການເພິ່ນຫັ້ນນະ. ພະພຸດທະເຈົ້າກໍເລີຍຕັດແບບນີ້ວ່າ, ເທວະດາເອີຍ, ບຸກຄົນບາງຄົນໃນໂລກນີ້ເປັນຄົນຕະໜີ່ຖີ່ໜຽວ, ກໍຄືຂີ້ຖີ່ມັກໄດ້ນັ້ນແຫຼະ. ດີແຕ່ຕຳໜິຄົນອື່ນ, ມັກຂັດຂວາງການໃຫ້ທານຂອງຄົນອື່ນ. ຫຼັງຈາກແຕກກາຍທຳລາຍແລ້ວ, ເຂົາຍ່ອມເຂົ້າເຖິງນະລົກ, ກຳເນີດເດຍລະສານ ຫຼື ຍົມມະໂລກ. ຍົມມະໂລກໝາຍເຖິງພວກເປດເນາະ. ເຂົາຫາກເກີດມາເປັນມະນຸດ, ເຂົາຕ້ອງການຜ້າຜ່ອນທ່ອນສະໄບກໍຕາມ, ເຂົ້າປາອາຫານກໍຕາມ, ຕ້ອງການສິ່ງທີ່ໜ້າພໍໃຈຢ່າງໃດຢ່າງໜຶ່ງຈາກຄົນອື່ນ, ເຂົາຍ່ອມໄດ້ໂດຍຍາກ. ແລະ ຄະຕິຂອງເຂົາຍັງເປັນທຸກຄະຕິອີກ. ນີ້ແຫຼະໂທດຂອງຄວາມເປັນຜູ້ຂີ້ຖີ່ມັກໄດ້, ບໍ່ຍິນດີໃນການໃຫ້ທານແບ່ງປັນ, ມັກຕຳໜິຕິຕຽນຄົນອື່ນ ແລະ ຂັດຂວາງການໃຫ້ທານຂອງຄົນອື່ນ. ໂອ້ ອັນນີ້ສຳຄັນຂະໜາດເດນີ້ນະ. ຕົວເອງບໍ່ເຮັດແລ້ວບໍ່ພໍນີ້ນະ, ມາຂັດຂວາງຄົນອື່ນເຮັດນີ້ນະ. ແລະ ມັນບໍ່ແມ່ນຄົນໄກໂຕເດ້ ອັນມັກຂັດຂວາງກັນນີ້ນະເນາະ. ບາງຄົນນີ້ຜົວຂັດເມຍ, ບາງຄົນເມຍຂັດຜົວ, ບາງຄົນລູກເຕົ້າຂັດພໍ່ແມ່, ບາງຄົນພໍ່ແມ່ຂັດລູກເຕົ້າ, ບາງຄົນເອື້ອຍອ້າຍນ້ອງຂັດກັນເອງ, ບາງຄົນໝູ່ພວກນີ້ແຫຼະຂັດກັນ. ບາງຄົນກໍນັ່ງຢູ່ຂ້າງໆກັນຫັ້ນແຫຼະ, ລົມກັນດີໆ, ອະນຸໂມທະນານຳເຈົ້າເດີ ຢູ່ໃດ ບາງເທື່ອໄປຂັດໝູ່ ບາງເທື່ອນີ້ນະ. ສຳຄັນຢູ່ເດ້ ໄອ້ໂຕນີ້ກໍໄດ້. ຫາວິທີບໍ່ຢາກໃຫ້ໝູ່ເຮັດຫັ້ນນະ, ແບບນີ້ກໍມີຢູ່. ສຳຄັນຢູ່ເນາະ. ບາດໂທດຂອງມັນຈະເປັນໄປໄດ້ແລ້ວບັດນີ້ ໂທດຂອງມັນນະ? ເອົ້າ ກໍຕ້ອງຍອມຮັບຄວາມຈິງໄດ໋ ແມ່ອອກສົມມາລີເອີຍ. ໂທດຂອງມັນກໍຄືເຂົ້າເຖິງທຸກຄະຕິ, ບໍ່ນະລົກກໍກຳເນີດເດຍລະສານ ພະພຸດທະເຈົ້າບອກ. ບໍ່ກຳເນີດເດຍລະສານກັບເປດເນາະ, ຍົມມະໂລກກໍຄືເປດ. ເກີດມາເປັນມະນຸດແລ້ວ ເຂົ້າປາອາຫານກໍຫາໄດ້ຍາກ, ຜ້າຜ່ອນທ່ອນສະໄບກໍຫາໄດ້ຍາກ, ຢາກໄດ້ຂອງສິ່ງໜຶ່ງສິ່ງໃດຈາກຄົນອື່ນກໍໄດ້ຍາກ. ຕ້ອງການແບບນີ້ບໍ່ພວກເຮົາ? ບໍ່ດອກເນາະ. ຢາກໄດ້ງ່າຍໆແມ່ນບໍ່? ຄິດຂຶ້ນມາແລ້ວ ໂອ້ ໃຫ້ມັນແລ່ນເຂົ້າມາຫາເລີຍພຸ້ນນະ, ມັນຕ້ອງການແບບນັ້ນພຸ້ນນະເນາະ. ຄັນຊັ້ນລະເຮົາຢ່າມັກຂັດຂວາງໝູ່, ພະຍາຍາມຊື່ນຊົມຍິນດີກັບໝູ່ໃຫ້ໄດ້. ໂອ້ ຂ້ອຍຊິໄປໃຫ້ທານຢູ່ບ່ອນນີ້ເດີ, ຂ້ອຍຊິໄປເຮັດບຸນຢູ່ບ່ອນຫັ້ນເດີ. ສາທຸນຳເດີ, ໃຫ້ຄິດແນວນີ້ເດ້, ໃຫ້ເວົ້າແນວນີ້ເດ້ນະ. ບາງຄົນນີ້ ໄປໂລດ ໄປໂລດ, ຂ້ອຍບໍ່ວ່າງ, ຂ້ອຍບໍ່ສະດວກ. ໄອ້ຊື່ນຊົມມັນກໍຍັງບໍ່ມີນະດຽວນີ້. ເປັນບໍ່ໄທບ້ານໂພນຕ້ອງນີ້? ເປັນຢູ່ບໍ່? ບໍ່ແມ່ນຜູ້ນັ່ງທາງໜ້ານີ້ຕິ? ໃຄຢູ່ ຄັນບໍ່ແມ່ນຜູ້ນັ່ງທາງໜ້າ, ໃຫ້ຜູ້ຢູ່ທາງຫຼັງພຸ້ນແຫຼະເປັນນະ. ຜູ້ຢູ່ທາງໜ້າບໍ່ຕ້ອງເປັນ. ທາງຫຼັງກໍຄືຊິບໍ່ເປັນດອກເນາະ, ຜູ້ບໍ່ມາພຸ້ນແຫຼະເນາະ ເປັນເນາະ. ເອົາ ຄັນຊື່ນຊົມຍິນດີນຳໝູ່ໄດ້ແທ້ນີ້ນະ, ເຫັນໝູ່ເຮັດຊື່ໆກໍ ໂອ້ຍ ສາທຸເດີ, ເອົາແຫຼະ ຂ້ອຍບໍ່ມີເງິນບໍ່ມີທອງ, ຂ້ອຍບໍ່ມີຜ້າຜ່ອນທ່ອນສະໄບ, ຂ້ອຍບໍ່ມີອາຫານຫວານຄາວ, ຂ້ອຍອະນຸໂມທະນານຳເດີ, ກໍຍັງດີເນາະ, ກໍຍັງດີເດ້ ອາດຕະມາວ່າ. ພະພຸດທະເຈົ້າຕັດໄວ້ແບບນີ້ວ່າ ຄົນຂີ້ຖີ່ໄປສູ່ສະຫວັນບໍ່ໄດ້ເດີ ເພິ່ນວ່າ. ຄົນພານທັງຫຼາຍຍ່ອມບໍ່ສັນລະເສີນທານ, ແຕ່ນັກປາດບັນດິດອະນຸໂມທະນາໃນທານຢູ່. ເຂົາຍ່ອມປະສົບຄວາມສຸກໃນໂລກໜ້າ. ບໍ່ໄດ້ໃຫ້ທານຄືໝູ່ເລີຍອະ, ເງື່ອນໄຂບໍ່ພ້ອມອະ, ແຕ່ເຫັນໝູ່ເຮັດລະ ສາທຸ ຂ້ອຍອະນຸໂມທະນາບຸນນຳເດີ, ຂ້ອຍອະນຸໂມທະນາບຸນນຳ. ຍ່ອມມີຄວາມສຸກໃນໂລກໜ້າພຸ້ນນະ. ສຸຂີປະລັດຖະ ຍ່ອມປະສົບຄວາມສຸກໃນໂລກໜ້າ. ຄັນເຮົາບໍ່ມີກໍບໍ່ເປັນຫຍັງ, ບໍ່ມີເງື່ອນໄຂໃນການເຮັດກໍບໍ່ເປັນຫຍັງ. ຂໍໃຫ້ເຮົານີ້ຊື່ນຊົມຍິນດີນຳໝູ່, ຢ່າຂັດຂວາງໝູ່. ຢ່າຂັດຂວາງການໃຫ້ທານຂອງໝູ່ ຕ້ອງລະວັງເນາະ. ໂດຍສະເພາະຄົນໃນຄອບຄົວດຽວກັນນີ້ແຫຼະເນາະ ຜູ້ໜຶ່ງຄິດແບບໜຶ່ງ ອີກຜູ້ໜຶ່ງຄິດແບບໜຶ່ງນີ້ ໂອ້ຍ ມັນຜົວຜີກັບເມຍເທວະດານີ້ນະ ມັນຫຍຸ້ງຢູ່ເດ້ ຜົວຜີກັບເມຍເທວະດານີ້ກໍໄດ້. ເມຍເທວະດາ ມັກເຂົ້າວັດຟັງທຳ ມັກໃຫ້ທານ ຜົວຜີ ມັກໄປທາງອື່ນບັດນີ້ ມັນກໍຄັກແລ້ວແບບນີ້ເນາະ. ຄັນເປັນຜີຢູ່ ແຕ່ວ່າກະບໍ່ມັກຂັດຂວາງກັນ ເທວະດາໄປເຮັດແນວດີກໍໄຄແດ່ເນາະ. ຜົວຜີແນວນັ້ນນະ ເຮັດໂລດເຖົ້າເອີຍ ຂ້ອຍກໍຊິໄປຊຸມແຊວຂ້ອຍພີ້ແຫຼະ ກໍຍັງໄຄໜ້ອຍໜຶ່ງເດ້ເນາະ. ຄັນບໍ່ຂັດຂວາງນີ້ກໍໄດ້. ຄົນບາງຄົນນີ້ນະ ອາຍ ບໍ່ກ້າເຮັດບຸນ ແຕ່ກໍບໍ່ຂັດໝູ່. ຄົນແບບນີ້ດີເດ້ ອາດຕະມາວ່າເນາະ. ສາທຸນຳໝູ່ຢູ່ໄກໆນະ ໄປຈອບຢູ່ເດ້ ບາງເທື່ອກໍອາດຈະຈອບຢູ່ຂ້າງກຳແພງພຸ້ນແຫຼະ ເຫັນໝູ່ເຮັດກໍສາທຸຢູ່. ໜ້າອາຍ ບໍ່ມີເງື່ອນໄຂ ແຕ່ກໍຍັງເຮັດຢູ່ ກໍຍັງດີ ຍັງເຮັດການຊື່ນຊົມຍິນດີ. ພະສຳມາສຳພຸດທະເຈົ້າກໍເລີຍຕັດໄວ້ແບບນີ້. ເພາະສະນັ້ນເນາະ ພວກເຮົານີ້ນະ ຕ້ອງຟ້າວເຮັດເດີ. ຊີວິດຂອງພວກເຮົາບໍ່ແນ່ນອນເດ້. ເຮົາບໍ່ຮູ້ວ່າມື້ອື່ນຈະຍັງມີບໍ່ ມື້ອື່ນນີ້ຈະຍັງມີສຳລັບພວກເຮົາອີກບໍ່? ເຮົາຈະຍັງໄດ້ເປັນເຈົ້າພາບອີກເທື່ອໃໝ່ອີກບໍ່? ຕຽມໄວ້ວັນທີເທົ່າໃດອີກເກາະ ແມ່ອອກເຕົ່າ? ນີ້ ວັນທີ 31 ບໍ່ຮູ້ວ່າເຮົາຊິຢູ່ຮອດມື້ວັນທີ 31 ບໍ່ນີ້ນະ. ມັນມີຮອດ 31 ວ່າເດືອນນີ້ນະ? ຮອດເນາະ? ຮອດຢູ່ເນາະ. ເອົ້າ ເຮົາອາດຈະຢູ່ບໍ່ຮອດວັນທີ 31 ກໍໄດ້ໃດ໋. ມື້ນີ້ເຮັດໃຫ້ດີກ່ອນ ເອົາມື້ນີ້ໃຫ້ດີທີ່ສຸດກ່ອນ. ເພາະບໍ່ແນ່ນີ້ ຊີວິດຂອງພວກເຮົາບໍ່ແນ່ຈັກຄົນເນາະ ບໍ່ແນ່ຈັກຄົນເລີຍ. ນັ່ງກິນເຂົ້ານຳກັນຢູ່ດີໆ ອວຍລົດກັບຫຼັງເມືອເຮືອນ ໂທນຳແຫຼະ ຕາຍແລ້ວເດີ ມາສົ່ງສະການເດີ ມື້ນັ້ນເດີ. ເບິ່ງແມ ແນວນີ້ກໍຍັງມີແມ່ນບໍ່? ຄືອາດຕະມານີ້ນະ ໄປແຖວເມືອງບົວລະພາ ເຂົາໃສ່ເຄື່ອງກັນດີໆ ອັນແຖວເມືອງບົວລະພານະ ກໍໄປເນາະ ໄປຕັ້ງແຕ່ເປັນພະໃໝ່ໆພຸ້ນແຫຼະ ພັນສາໜຶ່ງສອງພັນສາ 16 ປີກ່ອນ 17 ປີກ່ອນພຸ້ນໄປ. ພໍໄປຮອດໄທບ້ານເຂົາກັນ ຕົ້ມໄກ່ຫັ້ນແຫຼະເນາະ ມາຕ້ອນຮັບເຮັດຈັ່ງໃດເນາະ ມີເຫຼົ້າຢາດອງພ້ອມພຸ້ນແຫຼະ ບໍ່ແມ່ນແຕ່ຕົ້ມໄກ່ແຫຼະ. ຕ້ອນຮັບຍາຄູວ່າຊັ້ນເດ. ຫຼັງຈາກມື້ອື່ນເຊົ້າມາກະພາໄປກິນອາຫານຢູ່ຊາຍແດນ ເຂົາເອີ້ນໄມ້ລົ້ມແບ່ງແດນແກ້ວເນາະ ແຖວນັ້ນນະ ກໍໄປ ເຂົາກໍໄປສັ່ງກຸ້ງ ສັ່ງປາໝຶກມາແລ້ວເນາະ. ໄອ້ຄົນບ້ານນອກບໍ່ເຄີຍກິນອັນພວກອາຫານທະເລເດ້ຊັ້ນ ສະໄໝກ່ອນນະ ກໍສັ່ງມາຈົບດີແຫຼະ ເຂົາຍົກມາວາງລົງໂຕະ ອາດຕະມາກຳລັງຊິຈັບ ຈານນັ້ນແຕກຄວະອອກບາດດຽວເລີຍ ບອກຕົງ ໂອ້ຍ ປ່ຽນຈານໃໝ່ ປ່ຽນຈານໃໝ່ ກໍເລີຍວ່າ ເຮົາບໍ່ຮູ້ດອກວ່າເຂົາໃສ່ເຄື່ອງໃສ່ຂອງອີ່ຫຍັງ ເຮົາກໍບໍ່ຮູ້ອີ່ຫຍັງອະເນາະ ມັນກໍບໍ່ມີຫຍັງດອກ. ອາດຕະມາກໍຕອນນັ້ນນະ ຄູບາອາຈານສອນວ່າ ນະໂມປີ້ນເດີ ໄປໃສກໍຕ້ອງຈົ່ມນະໂມປີ້ນ ສະໄໝກ່ອນ ຈົ່ມຈັ່ງໃດລະ? ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສະທັດພຸດ ສຳມາສຳໂຕ ຫະລະຫະໂຕ ວະຄະພະສະຕັດໂມນະ ກໍວ່າຊີ້ນະ. ເພິ່ນວ່າຄາຖາດີເດີ ຄາຖາດີ ດີກໍດີ ບໍ່ຮູ້ຫຍັງດອກ ດີກໍດີ ໄປໃສກໍຈົ່ມ ໄປໃສກໍຈົ່ມຢູ່ນີ້ແຫຼະເນາະ ກໍບໍ່ຮູ້ຫຍັງດອກຕອນນັ້ນ. ຫຼັງຈາກກິນອາຫານອີ່ມ ເຂົາກໍເອົາຖ້ວຍມາປ່ຽນໃໝ່ເນາະ ເອົາຖ້ວຍມາໃສ່ໃໝ່ໃຫ້. ກັບມາພໍດີມາຮອດບ້ານ ເຂົາເຈົ້າໂທນຳ ຄູບາ ເພິ່ນວ່າ ພໍ່ອອກໄປເປັນລ່າມນຳເຮົາຫັ້ນຕາຍແລ້ວກໍ. ເອົ້າ ເປັນຫຍັງຄືຕາຍ? ຖືກເຄື່ອງເຂົາວ່າຊັ້ນ. ສະແດງວ່າເພິ່ນຊິມາໃສ່ເຮົາ ແລ້ວບໍ່ຖືກເຮົາ ໄປຖືກຜູ້ອື່ນຫັ້ນນະ ຕາຍຈ້ອຍ. ພໍ່ຜູ້ນັ້ນໄປເປັນລ່າມພາສາຫວຽດໃຫ້. ນີ້ເບິ່ງດູນີ້ ກິນເຂົ້ານຳກັນຢູ່ໃດ໋ ອັນຕອນຊ່ວຍນະ. ອາດຕະມາກໍມາຕັ້ງແຕ່ອັນເມືອງບົວລະພາ ມາຮອດບ້ານກໍຄ່ຳແລ້ວເນາະ ເຂົາກໍໂທນຳວ່າຕາຍແລ້ວວ່າຊັ້ນ. ໂອ້ຍ ຕາຍກໍຈັກເຮັດແນວໃດເລີຍ ພວກເຮົາເດບັດນີ້. ຄູ່ມື້ນີ້ຂ້າກັນງ່າຍບໍ່ງ່າຍນີ້ ຄູ່ມື້ນີ້ແມ່ນບໍ່? ເຂົາຢາກຂ້າກັນບໍ່ຍາກຈັກເດ້ ໂດຍສະເພາະໃສ່ເພັດໃສ່ພອຍໄປຫຼາຍ ແມ່ອອກຈຽບ ເຂົາຂ້າງ່າຍຂະໜາດເລີຍພວກເນີ້ຍ. ເນີ້ຍ ໃຫ້ລະວັງເດີພວກເຮົາເດີ. ບາງເທື່ອກໍຄົນໃກ້ໂຕນັ້ນແຫຼະ ລໍ້ໄປໃຫ້ໝູ່ຂ້າກໍມີ ແມ່ນບໍ່? ຄົນຮັກຄົນແພງກັນ ເອົາແທ້ເອົາວ່ານີ້ແຫຼະ ກິນດິບກິນແດງນຳກັນນີ້ແຫຼະ ລໍ້ກັນໄປໃຫ້ໝູ່ຂ້າກໍມີ. ອາດຕະມາໄດ້ຍິນຂ່າວວ່າຊຸມື້ນີ້ ເຂົາມີການຄ້າຂາຍອະໄວຍະວະຄົນດຽວນີ້ ແມ່ນບໍ່? ເອົາອະໄວຍະວະໄປຂາຍກໍມີດຽວນີ້ ພວກຕັບ ພວກໄຕ ຫົວຈົງຫົວໃຈ ເອົາໝົດໄດ໋ດຽວນີ້. ຄັນຊັ້ນບາງເທື່ອເຮົາກໍດັນເປັນລາຍໜຶ່ງທີ່ເຂົາຈະເອົາໄປຂ້າເດ້ພວກຖົງ. ມັນຊິຢູ່ຮອດມື້ອື່ນ ຮອດວັນທີ 30 31 ຢູ່ບໍ່ນີ້? ຄັນຊັ້ນເຮົາກໍຕ້ອງເຮັດມື້ນີ້ແຫຼະໃຫ້ດີທີ່ສຸດເນາະ. ຄັນວ່າບຸນມື້ນີ້ມັນໄດ້ໂອກາດສົ່ງຜົນ ມັນກໍອາດຈະໄປບັ່ນທອນໂທດຮ້າຍທີ່ມັນຈະເກີດຂຶ້ນ ໃຫ້ມັນເບົາບາງລົງໄດ້ ແບບນີ້ໄດ໋. ໃຫ້ຟ້າວເຮັດປັດຈຸບັນນີ້ໃຫ້ດີທີ່ສຸດ. ສິນກໍຕ້ອງມີ, ສັດທາມີແລ້ວຈຶ່ງເຮັດບຸນ ເຫັນບໍ່? ທານກໍຕ້ອງໃຫ້, ສິນກໍຕ້ອງມີ, ພາວະນາກໍຕ້ອງຈະເລີນ. ເພາະວ່າຕາບໃດກໍຕາມ ພາວະນາມັນບໍ່ມີນີ້ນະ, ເຖິງເຈົ້າລ່ຳລວຍປານໃດ ເຈົ້າກໍຍັງທຸກຢູ່. ອາດຕະມາມັກເວົ້າໃຫ້ຍາດໂຍມຟັງແບບນີ້ເດ້. ບາງຄົນໃຫ້ທານມາດີ ລ່ຳລວຍ, ຮັກສາສິນມາດີ ອະໄວຍະວະສົມບູນເນາະ, ຜິວພັນວັນນະງົດງາມ ມີຍົດຖາບັນດາສັກ, ແຕ່ບໍ່ມີພາວະນາ ທຸກ ທຸກ. ຢູ່ແບບລວຍໆ ແຕ່ທຸກອະ. ເປັນຫຍັງວ່າຄືທຸກໄດ້ຂະໜາດນັ້ນ? ບັດໝູ່ບໍ່ມີອັນຈະກິນ ໝູ່ລະມີຄວາມສຸກໄດ້. ບັດຕົວເອງລວຍບໍ່ລວຍ, ລົດລາງພາຫະນະກໍດີໆ, ເຮືອນຊານບ້ານຊ່ອງກໍດີໆ, ທຸລະກິດການງານດີ, ຍົດຖາບັນດາສັກມີ, ເພື່ອນພ້ອງນ້ອງພີ່ບໍລິວານຫຼາຍ, ແຕ່ວ່າຢູ່ແບບເປັນທຸກ. ເປັນຫຍັງແມ່ອອກຕາພວກເຂົາຈຶ່ງທຸກແບບນັ້ນ? ຕອນນັ້ນພາວະນາບໍ່ມາ, ໃສ່ໃຈບໍ່ເປັນ. ເມື່ອໃສ່ໃຈບໍ່ເປັນ, ເລື່ອງລາວບໍ່ເປັນເລື່ອງກໍເອົາມາທຸກໄດ້. ຄັນໃສ່ໃຈບໍ່ເປັນນີ້ນະ, ເລື່ອງບໍ່ເປັນເລື່ອງນະເອົາມາທຸກໄດ້ນະ. ທັງໆທີ່ປ່ອຍຜ່ານແລ້ວກໍແລ້ວ ເລື່ອງບາງເລື່ອງຫັ້ນນະ, ແຕ່ວ່າເກັບມາໃຫ້ຕົວເອງທຸກໄດ້, ຍ້ອນວ່າພວກເຮົາບໍ່ໄດ້ພາວະນາ. ຄັນຊັ້ນ ໃຫ້ທານຖືວ່າດີແລ້ວ, ຮັກສາສິນໄດ້ຖືວ່າດີແລ້ວ, ແຕ່ພາວະນາບໍ່ມີ ທຸກຄືເກົ່າເດີ້. ແມ່ອອກສົມມາລີເຄີຍໂກດຜູ້ໃດຜູ້ໜຶ່ງບໍ່? ໂກດເນາະ. ສະບາຍໃຈບໍ່ຕອນໂກດຫັ້ນ? ທຸກເນາະ. ເຄີຍອິດສາໝູ່ບໍ່ແມ່ອອກເຕົ່າ? ກໍເຄີຍມີຢູ່ເນາະ. ສະບາຍໃຈບໍ່ຕອນອິດສາໝູ່? ໂອ້ຍ ທຸກ. ແຂ່ງໄດ້ແຂ່ງດີກັບໝູ່ກໍທຸກ, ອິດສາໝູ່ກໍທຸກ, ໂກດເຄືອງໝູ່ກໍທຸກ. ມີເງິນຫຼາຍກໍຍັງທຸກຢູ່ແບບນີ້. ຄັນຊັ້ນພາວະນາມັນຕ້ອງມາ. ເຮົາກໍພະຍາຍາມຈະເລີນພາວະນາ, ບໍ່ວ່າຈະເປັນສະມາທິພາວະນາກໍຕາມ, ບໍ່ວ່າຈະເປັນວິປັດສະນາພາວະນາກໍຕາມ, ໃຫ້ພາວະນາມັນມາໃນໃຈເຮົາເລື້ອຍໆ, ມາໃນໃຈເຮົາເລື້ອຍໆ. ໃຫ້ພິຈາລະນາທຸກຢ່າງວ່າມັນບໍ່ທ່ຽງ, ເປັນທຸກ, ເປັນອະນັດຕາ. ຄວາມຍຶດໝັ້ນຖືໝັ້ນມັນກໍໜ້ອຍລົງ. ຄັນຍຶດໝັ້ນຖືໝັ້ນໜ້ອຍລົງ, ທຸກໜ້ອຍລົງ. ຄັນຍຶດຫຼາຍຂຶ້ນ, ທຸກຫຼາຍຂຶ້ນ. ສົມມຸດວ່າພວກເຮົານີ້ມີແວ່ນຕາແບຣນເນມອັນໜຶ່ງ ແລະ ມີແວ່ນຕາທຳມະດາອີກ 10 ອັນ. ຄັນແວ່ນຕາທຳມະດາ 10 ອັນເສຍ ທຳມະດາ, ຄັນແບຣນເນມເສຍອັນດຽວເປັນຈັ່ງໃດ? ທຸກຫຼາຍແລ້ວນີ້. ອັນສະເພາະຢ່າງດຽວເດ້ນີ້ນະ ແມ່ນບໍ່? ສະເພາະຢ່າງດຽວຊື່ໆ ແລ້ວອັນອື່ນເດ້ລະ ທີ່ເຮົາຍຶດຫຼາຍຫັ້ນແຫຼະ. ເປັນຫຍັງມັນທຸກຫຼາຍ? ມັນຍຶດຫຼາຍເດ້, ມັນຍຶດຫຼາຍ. ເຮົາກໍຕ້ອງອາໄສພາວະນາເພື່ອພິຈາລະນາໃຫ້ເຫັນວ່າມັນບໍ່ທ່ຽງ, ມັນເປັນທຸກ, ມັນເປັນອະນັດຕາ, ມັນບໍ່ແມ່ນຂອງຢັ້ງຢືນຖາວອນ. ທຸກສິ່ງທຸກຢ່າງເຮົາມີນີ້ ມັນຈະກັບບໍ່ມີ. ເພື່ອນມິດສະຫາຍທີ່ດີໆ ຈະກັບຫາຍໄປ. ສາມີພັນລະຍາທີ່ຮັກແພງກັນ ຈະກັບບໍ່ມີໃນທີ່ສຸດ. ເອື້ອຍອ້າຍນ້ອງທີ່ຮັກແພງກັນ ຈະກັບບໍ່ມີໃນທີ່ສຸດ. ພໍ່ແມ່ລູກທີ່ຮັກກັນປານໃດກໍຕາມ ກໍຈະກັບບໍ່ມີໃນທີ່ສຸດ. ທຸກຢ່າງມັນເປັນແບບນີ້. ທຸກຢ່າງມັນເປັນແບບນີ້. ຄັນຫາກວ່າພວກເຮົາຍັງບໍ່ພະຍາຍາມພິຈາລະນາໃຫ້ເຫັນຕາມຄວາມເປັນຈິງແບບນີ້, ມື້ທີ່ເຮົາສູນເສຍຄືມື້ທີ່ເຮົາທຸກຫຼາຍ. ແມ່ນບໍ່? ເຮົາຕ້ອງເສຍພໍ່ ຕ້ອງເສຍແມ່, ເຮົາຕ້ອງເສຍສາມີພັນລະຍາ, ເຮົາຕ້ອງເສຍລູກເສຍເຕົ້າ, ເຮົາຕ້ອງເສຍອ້າຍເສຍນ້ອງ, ເຮົາຕ້ອງເສຍມິດສະຫາຍ. ເງິນຄຳກຳແກ້ວຊັບສົມບັດທີ່ເຮົາມີ ເຮົາຕ້ອງເສຍແນ່ນອນ, 1,000,000% ວ່າພວກເຮົາຕ້ອງເສຍ. ສິ່ງໃດທີ່ເຮົາຍຶດໝັ້ນຫວງແຫນຫຼາຍ, ເມື່ອມັນເສຍຫາຍໄປ, ເຮົາທຸກຫຼາຍແນ່ນອນ. ມີຫຼືຍັງລະ ອັນຫວງແຫນຫຼາຍໆນະ? ແມ່ອອກຕາ ຫວງແຫນຫຼາຍບໍ່ ຜູ້ນ້ອຍໆນັ່ງທາງໜ້າ? ນີ້ທີ່ທຸກຍ້ອນຜູ້ນ້ອຍໆນັ່ງທາງໜ້ານີ້ແຫຼະ ຄັນຫວງແຫນຫຼາຍກໍໄດ້. ບໍ່ທຳມະດາດອກ ອາດຕະມາວ່າ ໄດ້ກໍໄດ້ຍາກປານນີ້. ບໍ່ທຳມະດາແລ້ວ ອາດຕະມາວ່ານີ້. ຄັນຊັ້ນເດີ ສິ່ງໃດທີ່ເຮົາຍຶດໝັ້ນຫວງແຫນຫຼາຍ ແນ່ນອນມັນຈະພາທຸກມາໃຫ້ເຮົາຫຼາຍເນາະ. ເຮັດຈັ່ງໃດທຸກສິ່ງທຸກຢ່າງມັນຈະຄ່ອຍໆ ຄ່ອຍໆເປັນທຳມະດາລົງ ເປັນທຳມະດາລົງ. ຢູ່ຊື່ໆມັນເປັນທຳມະດາບໍ່ໄດ້ ມັນຕ້ອງຝຶກໃສ່ໃຈໃຫ້ເຫັນທຳມະດາຢູ່ເລື້ອຍໆ. ຄັນເຮົາຝຶກໃສ່ໃຈວ່າ ເປັນທຳມະດາ ເປັນທຳມະດາ ມັນຈະຄາຍລົງໄປເລີຍ. ຄັນບໍ່ທຳມະດານີ້ ໂອ້ຍ ທຸກນະ ຄັນບໍ່ທຳມະດາເນາະ. ກໍຝາກຍາດໂຍມເອົາໄວ້ແບບນີ້ແຫຼະ. ສັດທາເຮົາມີແລ້ວ ທານເຮົາເຮັດໄດ້ດີແລ້ວ ໃຫ້ເລັງສິນໃຫ້ດີຂຶ້ນ. ສິນຄັນມັນດີແລ້ວ ກໍຕ້ອງພາວະນາໃຫ້ມັນດີຂຶ້ນອີກ. ຄັນພາວະນາບໍ່ມາ ເຖິງສັດທາດີ ເຖິງສິນດີ ໂອກາດໄປອະບາຍກໍຍັງມີ ເພາະໃຈມັນເສຍຫາຍ. ຄັນໃຈມັນເສຍຫາຍແລ້ວ ອະບາຍກໍເປັນທີ່ໄປໃນເບື້ອງໜ້າຂອງພວກເຮົາຢູ່ຄືເກົ່າເນາະ. ກໍຂໍຝາກຍາດໂຍມເອົາໄວ້ແບບນີ້ກໍແລ້ວກັນເນາະ. ກໍຄົງຈະບໍ່ໄດ້ເວົ້າອີ່ຫຍັງຫຼາຍ. ຢູ່ວັດກໍບໍ່ຄັນໄດ້ຕຽມອີ່ຫຍັງເລີຍ ຫາກໍມາຮອດ ກໍຊິໄດ້ກັບໄປພາຄູບາອາຈານທຳຄວາມສະອາດອີ່ຫຍັງກໍກະຕຽມ. ກໍຂໍອະນຸໂມທະນານຳຄະນະເຈົ້າພາບ ເຈົ້າສັດທາ ປ້າມິງ ແມ່ອອກເຕົ້າ ພ້ອມດ້ວຍພໍ່ແມ່ພີ່ນ້ອງ ເພື່ອນມິດສະຫາຍ ທຸກຄູ່ທຸກຄົນ ທີ່ຮ່ວມກັນເປັນເຈົ້າພາບຖວາຍກະຖິນສາມັກຄີໃນມື້ນີ້. ກໍຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.